ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ວິນະເຍ ທິເຕ ພຸດທະສາສະນັງ ທິຕັງ ໂຫຕິ ພຸດທະສາສະນັດສະ ອາຍຸ. ຂໍນອບນ້ອມຄຸນພະສີລັດຕະນະໄຕ ເພື່ອຄຸນພະພຸດ ພະທຳ ແລະ ພະອະລິຍະສົງ ຂໍຖວາຍນະມັດສະການພະເຖລານຸເຖລະ ຄູບາອາຈານທຸກອາທຸກອົງ. ຂໍຄວາມສຸກຄວາມຈະເລີນໃນສິນໃນທຳ ຈົ່ງບັງເກີດມີແກ່ອອກຕົນຍາດໂຍມ ພໍ່ຄ້າແມ່ຄ້າ ຕະຫຼອດເຖິງເຖົ້າແກ່ແນວຮ່ວມການຈັດຕັ້ງທຸກພາກສ່ວນ. ມື້ນີ້ອາດຕະມາຂ້ານ້ອຍກໍໄດ້ມາສະຖານທີ່ນີ້ ມາຮ່ວມງານປະລິວາດ ໂດຍການນິມົນຂອງອາຈານໃຫຍ່ ອາຈານຂັດຕິຍະ. ກໍດີໃຈທີ່ໄດ້ມາຮ່ວມງານໃນຄັ້ງນີ້. ກໍເຄີຍມາຢ້ຽມຢາມເພິ່ນຄັ້ງໜຶ່ງ ແຕ່ວ່າເປັນການມາທ່ຽວມາຊົມ, ແຕ່ວ່າງວດນີ້ມາຮ່ວມງານ ກໍດີອົກດີໃຈຂະໜາດ. ກໍຂໍອະນຸໂມທະນາຊົມເຊີຍນຳກຸສົນເຈດຕະນາອັນດີອັນງາມຂອງຄູບາອາຈານ ແລ້ວກະຂອງອອກຕົນຍາດໂຍມເບິດທຸກຜູ້ທຸກຄົນ ຮ່ວມດ້ວຍຊ່ວຍກັນ ຊາວພຸດເຮົາ. ຢ່າງເມື່ອກີ້ນີ້ ຂ້ານ້ອຍກໍໄດ້ຍົກພຸດທະພາສິດວ່າ ວິນະເຍ ທິເຕ ພຸດທະສາສະນັງ ທິຕັງ ໂຫຕິ ພຸດທະສາສະນັດສະ ອາຍຸ. ແປວ່າ ເມື່ອພະວິໄນຕັ້ງຢູ່ ພະພຸດທະສາສະໜາກໍຊື່ວ່າຍັງຕັ້ງຢູ່ ເພາະພະວິໄນນັ້ນເປັນອາຍຸຂອງພະພຸດທະສາສະໜາ. ມາເບິ່ງຄັກໆເນາະ, ພະວິໄນນີ້ເປັນອາຍຸຂອງພຸດທະສາສະໜາ. ຖ້າພະວິໄນໝົດກໍຄືສາສະໜາໝົດຄືກັນ. ຍັງບໍ່ແມ່ນແຕ່ອາຍຸພຸດທະສາສະໜາ, ແມ່ນອາຍຸຂອງເຮົາອີກ. ພະເຈົ້າປະສົງເຮົານີ້ກໍຢູ່ທີ່ສິນເດ້. ສັງເກດເບິ່ງ ເຮົາຢູ່ທີ່ສິນ. ຖ້າບໍ່ມີສິນກໍບໍ່ເປັນພະແລ້ວ. ຖ້າເປັນຈົວກໍບໍ່ເປັນຈົວແລ້ວ. ຖ້າເປັນໂຍມລະ ກໍບໍ່ເປັນເດ້, ບໍ່ເປັນມະນຸດ ແຕ່ເປັນແຄ່ຄົນເດ້. ສະນັ້ນ ການທີ່ເຮົາມາງານຈັ່ງຊີ້ ກໍຖືວ່າມາສົ່ງມາເສີມ ມາຊ່ອຍປົກປັກຮັກສາພະທຳມະວິໄນພຸດທະເຈົ້າໃຫ້ຍືນຍາວສືບຕໍ່ໄປ. ຂ້ານ້ອຍເອງນະ ກໍມັກ ແລະ ກໍນິຍົມແບບນີ້. ຂ້ານ້ອຍສະໄໝເປັນໜຸ່ມໆເນາະ ກໍໄດ້ໄປເຂົ້າປະລິວາດຢູ່ທາງໄທ ຕັ້ງແຕ່ເໜືອຮອດໃຕ້ພຸ້ນ ອີສານ ເໜືອ ກາງ ໃຕ້ ຄົບ. ໄປເຮັດຫຍັງ? ໄປຮຽນຮູ້ຄັນ. ຈຸດປະສົງກໍໜຶ່ງ ຊຳລະສິນ ຊຳລະສິນຂອງເຮົາໃຫ້ສະອາດ. ສອງ ກໍຢາກໄປຮຽນຮູ້ເລື່ອງປະລິວາດ ແລ້ວກໍມັນກໍໄດ້ຫຼາຍໆຢ່າງເດ້ ໄປແລ້ວກໍໄດ້ ໄດ້ພໍ້ໝູ່ພໍ້ພວກ ໄດ້ຮຽນຮູ້ປະສົບການຕ່າງໆ ໄດ້ຮູ້ວິທີເຂົ້າປະລິວາດ ແລ້ວກໍໄດ້ຮູ້ຈັກວິທີໄຫວ້ພະສູດມົນ ຮູ້ຈັກໄດ້ຟັງເທດຟັງທຳ ປະຕິບັດທຳ ມັນມີແຕ່ໄດ້ກັບໄດ້ນະ ໄດ້ໝູ່ໄດ້ຄູ່ອີກ. ກໍເຂົ້າປະລິວາດພໍດີ ຍັງບໍ່ທັນແລ້ວ ກໍມີອັນໃບດີກາປະລິວາດວັດອື່ນມາອີກລະ ນິມົນເດີ ອົງໃດຊິໄປວັດຂ້ານ້ອຍນະ ຂ້ານ້ອຍຊິເອົາລົດມາຮັບວ່າຊັ້ນ. ອ້າວ ໄປແມ່ນບໍ່ລະ? ໄປຕໍ່ອີກ. ບາງເທື່ອເຮົາກໍອອກແລ້ວລະ ປະລິວາດ ອອກອາບັດໄດ້ລະ ແຕ່ວ່າການໄປຈັ່ງຊັ້ນນະ ກໍເປັນເຄື່ອງຢູ່ອັນໜຶ່ງຫັ້ນນະ. ຂ້ານ້ອຍມາເວົ້າປະສົບການຕື່ມນຳເນາະ. ຊ່ວງຈັ່ງຊີ້ນະ ຊ່ວງລະດູໜາວໆ ຈິດໃຈມັນຈະຫໍ່ຫ່ຽວ. ເຮົາຢູ່ວັດເຮົາວານະ ໃບໄມ້ຈະຫຼົ່ນ ໂດຍສະເພາະຢູ່ວັດປ່າເນາະ ໃບໄມ້ຫຼົ່ນເຕັມ ມັນເຮັດໃຫ້ໃຈຫໍ່ຫ່ຽວ ເສົ້າ. ຄູບາອາຈານບາງອົງອາດຈະສິດກໍມີ. ການໄປແບບນີ້ຫັ້ນນະ ການໄປງານປະລິວາດແບບນີ້ນະ ໄດ້ໄປພໍ້ໝູ່ພໍ້ພວກ ມີໝູ່ຫຼາຍ ມ່ວນເດ້. ຊວນກັນໄປເນາະ ໄດ້ຟັງຄູບາອາຈານເທດ ໄດ້ເຫັນປະຫວັດປະຕິບັດຕ່າງໆ ກໍລ້ຽງຈິດລ້ຽງໃຈຢູ່ໄປ ຢູ່ໄປ. ແລ້ວກໍໃກ້ໆເຂົ້າພັນສາກໍຄ່ອຍກັບມາ. ຢູ່ທາງໄທກໍມີປະລິວາດຫຼາຍເດ້ ຕັ້ງແຕ່ເໜືອຮອດໃຕ້ພຸ້ນນະ ຂ້ານ້ອຍລາເບິ່ງນະ ອີສານ ເໜືອ ກາງ ໃຕ້ພຸ້ນນະ. ພໍດີກັບມາເຂົ້າພັນສາ ຄິດເບິ່ງດູກັນ. ຂະນ້ອຍກໍເລີຍວ່າ ຢາກໃຫ້ປະເທດລາວເຮົານີ້ ທຸກໆແຂວງຢາກໃຫ້ມີຈັດງານປະລິວາດ ພ້ອມດ້ວຍງານປະຕິບັດທຳ ເອີ້ນວ່າ two in one ເນາະ ເອົາສະໄໝໃໝ່ເນາະ ຈັດໜຶ່ງໄດ້ສອງຫັ້ນນະ ຈັດໜຶ່ງໄດ້ສອງ ເພາະວ່າປະເພນີລາວເຮົານີ້ ຮີດ 12 ຄອງ 14 ນີ້ ເດືອນ 11 ນີ້ກໍແມ່ນອອກພັນສາເນາະ ເດືອນ 12 ບຸນກະຖິນ ເດືອນ 1 ຫຼືວ່າເດືອນອ້າຍນີ້ບຸນເຂົ້າກຳ ເພິ່ນເວົ້າວ່າເຂົ້າກຳ ກຳມີຫຍັງບໍ່ຮູ້ເດ້ ເດີ ມັນມີສອງກຳ ຂ້ານ້ອຍເບິ່ງຫາ ປະລິວາສະກຳ ແລ້ວກໍກຳມະຖານ ໝາຍຄວາມວ່າສາມາດຈັດຄູ່ກັນໄດ້ ເຂົ້າປະລິວາດໄປພ້ອມ ປະຕິບັດທຳໄປນຳ ຈັ່ງຊີ້ນະ ມັນໄດ້ສອງຢ່າງ ພະກໍໄດ້ ໂຍມກໍໄດ້ ພະກໍໄດ້ຊຳລະສິນ ໂຍມກໍໄດ້ມາຮັກສາສິນ ໄດ້ຖືໂອກາດ ໂຍມກໍແຮ່ງໄດ້ຫຼາຍເນາະ ມາໃຫ້ທານ ມາຮັກສາສິນ ມາຟັງເທດຟັງທຳ ຈະເລີນເມດຕາພາວະນາ ໄຫວ້ພະ ອາດຕະມາກໍວ່າມີແຕ່ໄດ້ກັບໄດ້ນະ ງານອັນນີ້ນະ ຢາກໃຫ້ມັນແຜ່ຫຼາຍໄປ ເພາະງານປະຕິບັດທຳປັດຈຸບັນນີ້ ກໍເລີ່ມຈັດໄປເກືອບທຸກແຂວງ ກໍຢາກໃຫ້ມີງານປະລິວາດໄປນຳ ອາຈານຂັດຕິຍາເນາະ ເພິ່ນໄດ້ເລື່ອນເປັນ ອພສ ສູນກາງ ອພສ ແຂວງເນາະ ແລ້ວເພິ່ນເຮັດເປັນຕົວຢ່າງ ໜ້າຈະຕໍ່ຍອດຫັ້ນນະ ຄູບາອາຈານແຂວງອື່ນໜ້າຈະຕໍ່ຍອດເລີຍຫັ້ນນະ ນະ ທຸກແຂວງໃຫ້ເຮັດຈັ່ງຊີ້ ເຮັດບໍ່ເປັນ ເຮັດບໍ່ເປັນກໍໄປຊ່ອຍກັນ ຫຼືວ່າສົ່ງທີມງານມາຖອດຖອນບົດຮຽນ ນີ້ອາຈານຕູ້ ຢູ່ຜົ້ງສາລີ ເພິ່ນກໍເປັນຄະນະຄືກັນ ມາຖອດຖອນບົດຮຽນແລ້ວກໍໄປເຮັດກັນ. ຂ້ານ້ອຍໄປ ນອກຈາກຈະໄປເຂົ້າປະລິວາດແລ້ວ ຍັງເປັນອາຈານ ຈັດປະລິວາດຢູ່ໄທນະ ມີທີມງານກໍໄດ້ ຂ້ານ້ອຍສະໝັກເຂົ້າໄປໃນທີມງານ ວັດໃດຈັດບໍ່ເປັນກໍໄປຈັດໃຫ້ກໍໄດ້ ຈັດໄປ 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 ຂ້ານ້ອຍກໍວ່າ ມ່ວນ ເຮັດໃຫ້ພະຢູ່ໃນສາສະໜາໄດ້ດີ. ໂບຮານເພິ່ນວ່າໄວ້ ກ່ອນຈະໄປປະຕິບັດກໍຕ້ອງເຂົ້າປະລິວາດກ່ອນ ກ່ອນຈະໄປປະຕິບັດ ກ່ອນຈະເດີນທຸດົງກໍຕ້ອງໄປປະລິວາດກ່ອນ ເຂົ້າປະລິວາດກ່ອນ ກ່ອນຈະສິກກໍຕ້ອງເຂົ້າປະລິວາດກ່ອນ ກ່ອນຈະຕາຍກໍຕ້ອງເຂົ້າປະລິວາດກ່ອນ ຕ້ອງຊຳລະສິນ ຊຳລະສິນຊະກ່ອນ. ກ່ອນຈະສິກກໍຕ້ອງຊຳລະເດ້ ຂ້ານ້ອຍ ເອົາແມ້ ສົມມຸດວ່າເຮົານີ້ນະ ຕ້ອງອາບັດສັງຄາທິເສດແລ້ວ ເຮົາສິກໄປນີ້ນະ ປາກົດວ່າຫາກິນບໍ່ຂຶ້ນ ພວກທິດພວກຈານທັງຫຼາຍ ບໍ່ແມ່ນເວົ້າໃຫ້ເດີນີ້ເດີ ອັນນີ້ເວົ້ານຳຕາມທຳເນາະ ກໍບໍ່ຄ່ອຍຂຶ້ນ ເພາະວ່າມີຕິດໂຕເດ້. ສົມມຸດວ່າໃນອະນາຄົດກັບມາບວດໃໝ່ ຈະຕ້ອງມາເຂົ້າປະລິວາດອີກເດ້ ບໍ່ແລ້ວເດ້ຫັ້ນເດ້ ບໍ່ໄດ້ຊິແລ້ວເດ້ ແລ້ວຍັງເປັນອັນຕະລາຍພຸ້ນນະ ຫ້າມສະຫວັນຫ້າມນິບພານເດ້. ບັດນີ້ຢາກເວົ້າຈັ່ງຊີ້ຕໍ່ໄປ ຢາກເວົ້າຕໍ່ໄປວ່າ ການຈັດງານປະລິວາດແບບນີ້ນະ ຂ້ານ້ອຍກໍມີແນວສະເໜີເນາະ ຄືຈະເປັນໄປໄດ້ຢາກໃຫ້ມີສອງແບບ ແບບພາຍໃນກໍຄືແບບປະຈຳວັດຫັ້ນນະ ກັບແບບລວມແບບນີ້. ແບບພາຍໃນນີ້ ວັດຂ້ານ້ອຍນີ້ນະ ຈະຕະຫຼອດປີພຸ້ນນະ ວັດຂ້ານ້ອຍນີ້ນະ ຕະຫຼອດປີເລີຍ ຂ້ານ້ອຍເປີດໂອກາດໃຫ້ພະນີ້ນະ ມາເຂົ້າປະລິວາດຕະຫຼອດປີ ມາແຕ່ເໜືອ ມາແຕ່ໃຕ້ ມາແຕ່ໃສ ຖ້າອົງໃດຕ້ອງອາບັດມາກໍມາເຂົ້າ ເຂົ້າໃຫ້ເລີຍ ສູດໃຫ້ ແລ້ວກໍຮອດເວລາໄຫວ້ພະແລ້ວ ກໍປະກາດໃຫ້ຄູບາອາຈານມາເຕົ້າໂຮມກັນ ແລ້ວກໍມາບອກວ່າ ທຸກວັນແບບນີ້ ມັນຈະອະນຸເຄາະພະໄດ້ດີ ໝາຍຄວາມວ່າເກັບຕົກບໍ່ ຫຼືວ່າຈັ່ງໃດເນາະ ລັກສະນະນີ້ນະ. ສົມມຸດວ່າເຮົາຕ້ອງອາບັດແລ້ວນີ້ນະ ເຮົາປະໄວ້ດົນ ກວ່າຈະລໍ ສົມມຸດລໍເນາະ ລໍເພິ່ນຈັດປະລິວາດນີ້ນະ ຕ້ອງເປັນລະດູເດືອນນີ້ຊະດ້ວຍນະ ເດືອນອ້າຍນີ້ແມ່ນບໍ່ລະ ເດືອນ 1 ຂຶ້ນໄປນີ້ນະ ມັນເກືອບເປັນປີຂະໜາດ ບາງຊ່ວງນັ້ນເກີດເປັນອີ່ຫຍັງຂຶ້ນເດ ເກີດປ່ວຍ ເກີດຕາຍ ເກີດອີ່ຫຍັງຂຶ້ນ ເປັນຈັ່ງໃດລະ ເກີດເຈັບເກີດໂຊຂຶ້ນມາເຮັດຈັ່ງໃດ ອາບັດບໍ່ທັນໄດ້ອອກເຮັດຈັ່ງໃດ. ໂບຮານເພິ່ນເວົ້າເປັນປະເພນີໄວ້ອີ່ຫຼີ ໃນຮີດ 12 ເນາະ ເພິ່ນບອກວ່າ ຕົກເຖິງລະດູເດືອນອ້າຍ ສາຍລົມມາຊິໜາວໜ່ວງ ເຖິງລະຫວ່າງກາງຊ່ວງນີ້ ສັງໂຄເຈົ້າເພິ່ນເຂົ້າກັນ ເຮົາມາພາກັນຄ້ຳ ໄປ ທຳບຸນຕັກບາດ, ປະລິວາດຊ່ອຍຍູ້, ປະລິວາດຊ່ອຍຄ້ຳ, ປະລິວາດຊ່ອຍຍູ້ ຊ່ອຍຄ້ຳ, ປະລິວາດຊ່ອຍຍູ້ສູ່ສ່ວນສາສະໜາ. ຕົກເຖິງລະດູນັ້ນ ອ້າຍນີ້ສາຍລົມມາທີ່ໜາວໜ່ວງວ່າຊັ້ນ ໜາວ. ເຖິງລະຫວ່າງກາງຊ່ວງນີ້ ສັງໂຄເຈົ້າເພິ່ນເຂົ້າກຳ ມັນກໍເໝາະສົມໃນເຂົ້າກຳຊ່ວງນີ້ນະ ອາກາດເຢັນບໍ່ຮ້ອນ ແລ້ວກໍຊາວບ້ານເຮົາກໍເຮັດໄຮ່ເຮັດນາແລ້ວແລ້ວ ເອົາເຂົ້າຂຶ້ນນາ ເອົາປາຂຶ້ນຫ້ວຍໝົດແລ້ວ ຈັດຊ່ວງນີ້ກໍຊາວບ້ານກໍມາຮ່ວມໄດ້ ແບບນີ້ນະ. ແລ້ວກໍຄູບາອາຈານກໍແລ້ວກະຖິນແລ້ວ ງານກະຖິນກໍລຽບຮ້ອຍແລ້ວ ກໍ ບາດນີ້ສະຫວ່າງສະຫວ່າງແລ້ວ ກໍຢາກໄປໃສກໍໄປ ມັນກໍລົງໂຕເລີຍ ເພິ່ນວາງແບບໄວ້ ຮູບແບບໄວ້ນະ. ແຕ່ວ່າຄືຂ້ານ້ອຍເວົ້າຫັ້ນລະ ປະລິວາສະກຳນີ້ ມັນເປັນວິໄນກຳ ວິໄນກຳ ບໍ່ແມ່ນພິທີກຳ. ຄຳວ່າວິໄນກຳຄືຫຍັງ? ຄືພະອົງໃດຕ້ອງຫັ້ນນະ ພະອົງໃດຕ້ອງຫັ້ນນະ ກໍເຂົ້າ ເຂົ້າເລີຍຫັ້ນນະ ເປັນຂອງສະເພາະໂຕນະ ເປັນຂອງສ່ວນໂຕ ຄືເຮົາຕ້ອງອາບັດທຳມະດາ ເຮົາກໍໄປສະແດງຈັ່ງຊີ້ນະ. ແຕ່ວ່າໂຕນີ້ມັນສະແດງແບບນັ້ນບໍ່ໄດ້ ມັນຕ້ອງອາໄສສົງເນາະ ເບື້ອງຕົ້ນ ທ່າມກາງ ທີ່ສຸດ ມັນກໍເລີຍມີບັນຫາ. ຂ້ານ້ອຍຢາກສະເໜີວ່າ ໃຫ້ຈັດແບບພາຍໃນກໍມີ ຈັດງານອັນນີ້ກໍຈັດນະ. ຂ້ານ້ອຍປະວາລະນາໄວ້ເລີຍ ຄູບາອາຈານອົງໃດຕ້ອງອາບັດ ລໍປະລິວາດ ແລ້ວບໍ່ທັນມີງານປະລິວາດຫັ້ນນະ ກໍນິມົນໄປວັດຂ້ານ້ອຍໄດ້ເລີຍ ວັດຢູ່ບ້ານນາດີ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ພວກຂ້ານ້ອຍນີ້ອະນຸເຄາະຕະຫຼອດພັນສາ ຕະຫຼອດປີ. ຖ້າວ່າເຮົາເຮັດຈັ່ງຊີ້ໄດ້ນະ ກໍຈະດີຂະໜາດ. ງານປະລິວາດກໍຈັດ ຈັດແບບພາຍໃນສະເພາະກໍຈັດ. ເປັນຫຍັງຂ້ອຍຈັ່ງຈັດງານປະລິວາດ? ເປັນຫຍັງຂ້ອຍເຂົ້າປະລິວາດ? ມັນເປັນຈັ່ງຊີ້ຂະໜາດ. ຂ້ານ້ອຍຢາກເວົ້າຈັ່ງຊີ້ວ່າ ເຮົາບວດເປັນພະມາຄວນຮຽນທີ່ສຸດຄືວິໄນ. ຮຽນວິໄນໃຫ້ກຸ້ມໂຕຂະໜາດ ໃຫ້ຮູ້ຈັກອາບັດ. ອາບັດ 227 ນີ້ນະ ແບ່ງເປັນເຈັດກອງ ແມ່ນບໍ່ລະ? ປາລາຊິກ, ສັງຄາທິເສດ, ທຸນນະໄຈ, ປາຈິດຕີ, ປະຕິເທສະນີຍະ, ທຸກກົດ, ທຸພາສິດ. ອາບັດເຈັດກອງເນາະ 227 ສິກຂາບົດ ຫຍໍ້ລົງເປັນອາບັດເຈັດກອງ. ບັດນີ້ຫຍໍ້ລົງມາອີກຂະໜາດ ເປັນອາບັດສາມລະດັບ. ອາບັດຍັງໜັກ, ອາບັດກາງ, ອາບັດເບົາ. ໝາຍຄວາມວ່າເຮົາຕ້ອງຮຽນຮູ້ອາບັດໜັກ, ອາບັດກາງ, ອາບັດເບົາ. ເມື່ອຮູ້ອາບັດແລ້ວກໍຮູ້ວິທີອອກຈາກອາບັດ. ອາບັດໜັກອອກແບບໃດ? ສະແດງແບບໃດ? ອາບັດກາງອອກຈັ່ງໃດ? ອາບັດເບົາອອກຈັ່ງໃດ? ເພື່ອຫຍັງຂະໜາດ? ເພື່ອປະໂຫຍດຂອງເຮົາເອງ. ຮ່າງກາຍເຮົານີ້ນະ ເວລາເຮົາເປື້ອນນີ້ນະ ເຮົາອາບນ້ຳມື້ລະເທື່ອ ບາງເທື່ອສອງເທື່ອ ສາມເທື່ອ. ເປັນຫຍັງຄ່ອຍອາບນ້ຳ? ມັນເປື້ອນ ມັນສົກກະປົກ ແມ່ນບໍ່ຂະໜາດ? ເປັນຫຍັງຄ່ອຍຊັກຜ້າ? ກໍມັນເປື້ອນ ຊັກໃຫ້ມັນສະອາດ. ບາດນີ້ອັນໜຶ່ງທີ່ເຮົາຊັກບໍ່ໄດ້ ກໍຄືມັນເປື້ອນໃຈ. ນີ້ລະອາບັດນີ້ລະ ອາບັດນີ້ເດ້. ສະນັ້ນອາບັດ ວິທີສະແດງອາບັດສາມຢ່າງເນາະ. ອາບັດໜັກ ເຫັນບໍ່? ເຮົາສັບພະຕາກັນນະ ສັບພະຄະລຸລະຫຸກາເດ້. ຄະລຸລະ ຄະລຸລະ ແປວ່າອາບັດໜັກ, ລະຫຸກາ ແປວ່າອາບັດເບົາເນາະ. ບາດນີ້ອາບັດໜັກມີເທົ່າໃດ? ປາລາຊິກສີ່ ສັງຄາທິເສດ 13. ອາບັດໜັກນີ້ຍັງແຍກເປັນສອງພຸ້ນນະ. ອາບັດໜັກທີ່ແກ້ບໍ່ໄດ້ກັບທີ່ແກ້ໄດ້. ເອີ້ນວ່າ ທີ່ແກ້ໄດ້ເອີ້ນວ່າ ສະເຕກິດສາ, ແກ້ບໍ່ໄດ້ ອະເຕກິດສາ, ແກ້ບໍ່ໄດ້. ຢ່າງປາລາຊິກສີ່ນີ້ແກ້ບໍ່ໄດ້, ແຕ່ວ່າສະແດງໄດ້ ສະແດງໄດ້ບໍ່? ໄດ້. ຂ້ານ້ອຍຊິລົມໃສ່ສູ່ຟັງຕໍ່ໄປເນາະ. ອາບັດໜັກນີ້ມີສອງ, ປາລາຊິກນີ້ ຕ້ອງພິກຂຸອົງໃດຕ້ອງປາລາຊິກສີ່ຂໍ້ນີ້ ຂໍ້ໃດຂໍ້ໜຶ່ງແລ້ວ ເຮັດຈັ່ງໃດ? ໃຫ້ປະຕິນຍານ ໃຫ້ໄປປະຕິນຍານຕໍ່ສົງ. ເຂົ້າໄປຫາສົງວ່າ ຂ້ານ້ອຍນີ້ນະ ຕ້ອງອາບັດປາລາຊິກຂໍ້ນີ້ ຂໍ້ນີ້ ຂໍ້ທີໜຶ່ງ ຂໍ້ທີສອງ ຂໍ້ທີສາມ ຂໍ້ທີສີ່ນີ້. ຂ້ານ້ອຍປະຕິນຍານຕໍ່ສົງ ຂ້ານ້ອຍຂໍ ລາສິກຂາ ໄປເປັນອາຈົວ ໄປເປັນອຸປາສົກ ແບບນີ້ ຫຼືໄປເປັນພໍ່ຄ້າກໍແລ້ວແຕ່ ກໍຖືວ່າຈົບຫັ້ນນະ ເປັນອາຈົວໄດ້ຫັ້ນນະ ເປັນອາຈົວໄດ້ ຂາດພະແລ້ວໄປເປັນຈົວ. ຖ້າບໍ່ປະຕິນຍາເດ ສົມມຸດວ່າຕ້ອງປັບແລ້ວສິກເລີຍນີ້ນະ ຕົວນີ້ເພິ່ນບອກວ່າເວລາປະຕິບັດທຳບໍ່ຂຶ້ນ ສິກໄປກໍເຮັດງານບໍ່ຂຶ້ນ ປະຕິບັດທຳບໍ່ຂຶ້ນເດ້. ຕ້ອງປະຕິນຍາກ່ອນ ເຂົານະ ວ່າຂ້ານ້ອຍຕ້ອງອາບັດປາລາຊິກຂໍ້ນີ້ ຂໍ້ນີ້ ຂໍ້ນີ້. ບາດນີ້ເນຍເປັນຈັ່ງໃດ? ເພິ່ນບອກວ່າສິກຂາລະເພດໄປແລ້ວໄປປະຕິບັດທຳ ສາມາດບັນລຸຮອດພະອະນາຄາມີໄດ້ນະ ສາມາດບັນລຸທຳຮອດພະອະນາຄາມີ ແຕ່ພະອະລະຫັນນີ້ບໍ່ໄດ້. ອັນນີ້ຫຼັກຖານເພິ່ນເວົ້າໄວ້ຈັ່ງຊີ້. ແຕ່ວ່າຖ້າບໍ່ປະຕິນຍານລະ ບໍ່ປະຕິນຍານ ບໍ່ໄດ້ ເຂົານະ ມັນຂວາງຢູ່ ແທ້ໆ ມັນຂວາງ ຂວາງມັກຜົນ ຂວາງນິບພານ ຂວາງສະຫວັນ ຂວາງນິບພານເລີຍລະ. ສະນັ້ນເນາະ ດ້ວຍການປະຕິນຍານແລ້ວກໍສິກໄປ ກໍຖືວ່າເປັນການສະແດງອາບັດປາລາຊິກ. ບໍ່ແມ່ນວ່າຕ້ອງປາລາຊິກແລ້ວ ສິກຂາລະເພດໄປເຮັດອີ່ຫຍັງກໍບໍ່ຂຶ້ນບໍ່ເກີນ ປະຕິບັດທຳກໍບໍ່ໄດ້ ບໍ່ບັນລຸທຳ ບໍ່ແມ່ນ ບໍ່ແມ່ນເດ້ ເຂົານະ ເດີ. ອັນນີ້ກໍບໍ່ແມ່ນສະໜັບສະໜູນດອກ ເວົ້າໃຫ້ຟັງ. ບາດນີ້ອາບັດໜັກຂໍ້ທີສອງ ຄືສັງຄາທິເສດ ເປັນອາບັດໜັກທີ່ແກ້ໄດ້ ທີ່ແກ້ໄດ້. ເຮັດຈັ່ງໃດລະ? ກໍເຂົ້າບໍລິວາສະກຳ ຫຼືວ່າວຸດຖານະວິທີ. ວຸດຖານະວິທີແປວ່າ ວິທີອອກຈາກອາບັດສັງຄາທິເສດ ຫຼືວ່າຄະລຸກາປະຕິເທສະນາ ສະແດງອາບັດໜັກ ກໍຄືເຂົ້າບໍລິວາດນີ້ແຫຼະ ເຂົ້າບໍລິວາດຈຳນວນທີ່ຕົວເອງປົກປິດໄວ້ ປົກປິດອາບັດເທົ່າໃດ ຈັກມື້ຈັກຄືນ ກະເຂົ້າຕາມນັ້ນ ແລ້ວກະຄົບ ແລ້ວກະຂຶ້ນມານັດ ຢູ່ມານັດຫົກລາຕີ ແລ້ວກະອອກອະພານ ກໍຖືວ່າແກ້ໄດ້ອາບັດໜັກເນາະ ອາບັດໜັກຂໍ້ທີສອງນີ້ນະ. ຕໍ່ມາບາດນີ້ອາບັດກາງ ອາບັດກາງຄືທຸລະໃຈເຂົານະ ທຸລະໃຈນີ້ສະແດງອາບັດໄດ້ ສັບພະຕາອາປັດຕິໂຍນີ້ນະໄດ້. ແລ້ວກໍອາບັດເບົາ ຕັ້ງແຕ່ປາຈິດຕີ ປະເທສະນີຍະ ທຸກກົດ ທຸບພະສິດ ສະແດງເທສະນາບັດໄດ້ ສັບພະຕານີ້ນະ ເອີ້ນວ່າສັບພະຕານີ້ນະ ເປັນວິທີອອກຈາກອາບັດເຂົານະ. ບາດນີ້ອາບັດນີ້ນະ ເຈັດກອງນີ້ນະ ທີ່ພິກຂຸຕ້ອງເຂົ້າແລ້ວນີ້ນະ ເປັນອັນຕະລາຍ ເພິ່ນວ່າອັນຕະລາຍ. ຢູ່ໃນບາລີເພິ່ນບອກວ່າ ເຕເນວະ ເຕເນວະ ສາປະຕິກັດສະ ນິລະຍັງວາ ວະຖາມິ ຕິລະສາໂຍນິ ໂຍນິງວາຕິ ສາປະຕິກັດເສວະ ອະປາຍະຄາມິຕາວຸດຕາ ແປວ່າ ພຸດທະເຈົ້າຕັດວ່າ ເພາະເຫດນັ້ນ ພະຜູ້ມີພະພາກເຈົ້າໄດ້ຕັດ ຄວາມທີ່ພິກຂຸຕ້ອງອາບັດເຂົ້າແລ້ວ ມີອາບັດແລ້ວ ຈະຕ້ອງໄປອະບາຍ ຄືໄປນະລົກ ແລ້ວກໍໄປເປັນສັດເດຍລະສານ ມີສອງຄະຕິ ໝາຍຄວາມວ່າຈັ່ງຊີ້ ອາບັດເຈັດກອງນີ້ນະ ທີ່ພິກຂຸຕ້ອງແລ້ວບໍ່ຊຳລະນີ້ນະ ຈະມີຄະຕິຢູ່ສອງຢ່າງຕາຍໄປນະ ຈະໄປນະລົກ ແລ້ວກໍໄປເປັນສັດເດຍລະສານ ເພິ່ນວ່າໄວ້ຈັ່ງຊີ້ໃນບາລີນະ. ຖ້າໃນປັດຈຸບັນນີ້ໄດ້ເປັນຈັ່ງໃດ? ມັນທຳອັນຕະລາຍອີ່ຫຍັງແດ່? ຄືຂ້ານ້ອຍເວົ້າໃຫ້ຟັງລະ ປະຕິບັດທຳບໍ່ຂຶ້ນ ເພາະວ່າສິນນີ້ສຳຄັນເດ້ ສິນນີ້ສຳຄັນຂະໜາດ ສິນນີ້ເປັນພື້ນຖານ ເປັນພື້ນຖານຂອງຄຸນນະທຳເບື້ອງສູງ ມີຊານອະພິນຍາ ແລ້ວກໍມັກຜົນນິບພານ. ໝາຍຄວາມວ່າຖ້າຂາດສິນແລ້ວນະ ຄຸນນະທຳເບື້ອງສູງໆນີ້ຈະໄປບໍ່ໄດ້ ຕໍ່ຍອດບໍ່ໄດ້. ມັນເໝືອນແຜ່ນດິນເຂົານະ ເໝືອນແຜ່ນດິນ. ຖ້າວ່າບໍ່ມີແຜ່ນດິນ ສັບພະສິ່ງທັງຫຼາຍ ຈະສິ່ງທີ່ມີຊີວິດກໍດີ ບໍ່ມີຊີວິດ ບໍ່ສາມາດຈະເກີດຂຶ້ນໄດ້ເລີຍ. ສະນັ້ນຕ້ອງຊຳລະສິນໃຫ້ດີ. ໃນວິສຸດທິເຂົານະ ວິສຸດທິເຈັດນະ ສີລະວິສຸດທິ ເມື່ອເຮົາຮັກສາສິນໄດ້ດີແລ້ວ ຕໍ່ໄປນະ ຈະເປັນປັດໄຈໃຫ້ໄດ້ຈິດຕະວິສຸດທິ ມີສະມາທິ ລະດັບຊານ. ຕໍ່ໄປ ທິດຖິວິສຸດທິ. ທິດຖິວິສຸດທິຄືປັນຍາ ຈະເປັນປັດໄຈໄດ້ເຖິງມັກຜົນນິບພານ ເຫັນບໍ່? ສີນ ສະມາທິ ປັນຍາ ມັນເປັນລະດັບແບບນີ້ຂະໜາດ. ຖ້າສີນບໍ່ຜ່ານແລ້ວນະ ສະມາທິ ປັນຍາບໍ່ມີປະໂຫຍດເລີຍ ໄປບໍ່ໄດ້ແລ້ວ. ເໝືອນເຮົາຈະສ້າງຕຶກໃຫຍ່ໆນີ້ນະ ພື້ນຖານບໍ່ແໜ້ນ ຊຸດຂະໜາດ ລົ້ມເລີຍຂະໜາດ. ສະນັ້ນເນາະ ມັນກໍຈຳເປັນຂະໜາດ ທີ່ຂ້ານ້ອຍເວົ້າໃຫ້ຟັງ ມັນຈຳເປັນເດ້ ຈຳເປັນ. ອາບັດນ້ອຍນີ້ ອາບັດເບົານີ້ເຮົາສະແດງຢູ່ແລ້ວແມ່ນບໍ່ຂະໜາດ? ສັບປະຕາຢູ່ແລ້ວ ທຸກວັນຢູ່ແລ້ວ. ແຕ່ວ່າອາບັດກາງ ອາບັດໜັກນີ້ ອາບັດກາງກໍໄດ້ ອາບັດໜັກຫັ້ນນະ ສັງຄາທິເສດນີ້ນະ ຖ້າບໍ່ເຂົ້າບໍລິວາດບໍ່ໄດ້ ບໍ່ໄດ້ ບໍ່ໄດ້ເລີຍ. ບາດນີ້ຜົນຮ້າຍນະ ຄູບາອາຈານບາງອົງນະ ບວດມາ ບວດມາ ກໍບໍ່ຮູ້ເລື່ອງນີ້ ບໍ່ເຄີຍເຂົ້າ ບໍ່ເຄີຍສະດັບ ແລ້ວຈົນບວດມາເປັນຄູບາອາຈານອົງໃຫຍ່ ແລ້ວກໍບໍ່ຮູ້ ແລ້ວອາບັດຈັກໂຕ? ອາບັດຈັກໂຕຂະໜາດ? ເອົາຕົວຫຍໍ້ໆ ອາດຈະຟັງບໍ່ຄ່ອຍຮູ້ເລື່ອງກໍບໍ່ເປັນຫຍັງ ອັນນີ້ງານຂອງພະເດີ ເວົ້າເລື່ອງໃຫ້ຄູບາອາຈານໄດ້ຟັງເນາະ ເພາະວ່າເປັນງານບໍລິວາດ ກໍເລີຍຈັ່ງເວົ້າເລື່ອງນີ້. ແລ້ວບັດນີ້ເນ່ຍ ເໝືອນຊ່ອຍຕົວເອງບໍ່ໄດ້ ຊ່ອຍຕົວເອງບໍ່ໄດ້ ບໍ່ກຸ້ມຕົວເອງ ຊ່ອຍຕົວເອງບໍ່ໄດ້ ກຸ້ມຕົວເອງບໍ່ໄດ້ ແລ້ວກໍກຸ້ມຄົນອື່ນໄດ້ບໍ່? ບໍ່ໄດ້. ເສຍຫາຍບໍ່ຂະໜາດ? ສົມມຸດວ່າເປັນຈັ່ງຊີ້ແລ້ວ ຕໍ່ໄປໃນອະນາຄົດຫັ້ນ ຫາກວ່າມໍລະນະພາບໄປແລ້ວຊິເປັນຈັ່ງໃດ? ມີຄະຕິເປັນສອງແບບນີ້ນະ ນະລົກກັບເດຍລະສານ. ຈະເຊື່ອຫຼືບໍ່ເຊື່ອບໍ່ເປັນຫຍັງ ໃນບາລີເພິ່ນຕັດໄວ້ຊີ້ ເພິ່ນຕັດໄວ້ແນວນີ້. ຂ້ານ້ອຍກໍນຳມາລົມສູ່ຟັງເນາະ ເພື່ອເປັນເຄື່ອງເຕືອນໃຈ. ຂ້ານ້ອຍຈະຍົກຕົວຢ່າງອຸທາຫອນໃຫ້ຟັງຈັກເລື່ອງໜຶ່ງເນາະ. ມີພະອົງໜຶ່ງສະໄໝພຸດທະເຈົ້າກັດສະປະ ມີພະນັກກຳມະຖານອົງໜຶ່ງ ປະຕິບັດທຳໄປ ຢູ່ມາມື້ໜຶ່ງເນາະ ເພິ່ນລົງເຮືອ ລົງເຮືອ ບາດນີ້ເຮືອມັນງອນແງນນີ້ນະ ມັນພິກຈັ່ງຊີ້ນະ ເພິ່ນກໍຢ້ານລົ້ມ ເພິ່ນກໍເລີຍຄວ້າ ເອົາມືໄປຄວ້າໃບຫຍ້າ ເອີ້ນວ່າຕົ້ນໄຄ້ນ້ຳເນາະ ດຶງຈັ່ງຊັ້ນ ຂາດຈັ່ງຊັ້ນ. ເພິ່ນກໍຕັ້ງໃຈວ່າຊິສະແດງຢູ່ ແຕ່ວ່າບໍ່ມີພະ ສະແດງວ່າເພິ່ນເປັນພະກຳມະຖານ ເພິ່ນໄປທຸດົງ ໄປກຳມະຖານໄປ. ບາດນີ້ຢູ່ໄປກໍບໍ່ທັນໄດ້ສະແດງ ກໍເລີຍໄປຢູ່ໄປຢູ່ມາ ຈົນວ່າອາຍຸຫຼາຍຂຶ້ນ ຈົນຮອດມື້ມໍລະນະພາບ. ເບິ່ງດູ ມັນໜ້າຈະລືມໄປແລ້ວຂະໜາດ ມັນໜ້າຈະລືມແລ້ວເດ້ ມັນມາຂະໜາດ ໃກ້ຈະຕາຍມັນມາປາກົດຂະໜາດ ໂຕນີ້ນະ. ຕອນທຳມະດາບໍ່ມາ ມາຕອນຕາຍນະ. ເຫັນໃບໄຄ້ນີ້ຂຶ້ນມາແລ້ວ ໃບໄຄ້ນີ້ພັນຄໍຂະໜາດ ລົງໄປເລີຍ ໄປເກີດເປັນພະຍານາກ ຊື່ວ່ານາກເອລະກະປັດຕະ. ເອລະກະປັດຕະ ແປວ່າໃບໄຄ້ ເອລະ ໃບໄຄ້ໃບດຽວຂະໜາດນະ ເຮັດໃຫ້ເປັນພະຍານາກ. ພໍເປັນພະຍານາກແລ້ວເສຍໃຈຢ່າງໃຫຍ່ ເພາະເພິ່ນປະຕິບັດທຳມາ 20,000 ປີ ພະອົງນີ້ນະ ພະກຳມະຖານ 20,000 ປີ ຕາຍແລ້ວໄປເປັນຕົງນາກ ເອີ້ນວ່າເປັນສັດເດຍລະສານແມ່ນບໍ່ຂະໜາດ? ເປັນກຳເນີດສັດເດຍລະສານເດ້. ເພິ່ນກໍ ໂອ້ຍ ເສຍໃຈ ກໍລໍແລ້ວລໍອີກ ລໍແລ້ວລໍອີກ ເມື່ອໃດນໍ ພະພຸດທະເຈົ້າຈະສະເດັດອຸບັດຂຶ້ນມານໍ ຈະໄດ້ໃຫ້ເພິ່ນໂຜດເອົາຫັ້ນນະ. ຕໍ່ມາຢູ່ຕໍ່ມາ ໂອ້ ຕັ້ງແຕ່ພຸດທະເຈົ້າກັດສະປະ ຈົນຮອດພຸດທະເຈົ້າໂຄຕະມະ ເປັນນາກຂະໜາດ. ເລື່ອງນີ້ຈະຄ່ອນຂ້າງຈະຍາວເນາະ ແຕ່ວ່າຂ້ານ້ອຍຊິຕັດເອົາເນາະ. ພະຍານາກນັ້ນໄດ້ເອົາໃຫ້ລູກສາວຕົວເອງເອົາມາໄວ້ທາງຫົວ ເທິງພັງພານນີ້ນະ ໃຫ້ຟ້ອນລຳວ່າຜູ້ໃດສາມາດແກ້ເພງນີ້ນະ ເພງຂັບນີ້ນະ ໄດ້ເລີຍກໍຈະມອບລູກສາວໃຫ້. ຕໍ່ມາມີມານົບຜູ້ໜຶ່ງຊື່ວ່າອຸດຕະລະ. ຕອນນັ້ນພຸດທະເຈົ້າເຮົາກໍອຸບັດຂຶ້ນມາແລ້ວ ໄດ້ເຫັນມານົບຜູ້ນີ້ ກໍເລີຍຖາມວ່າ ເຈົ້າຊິໄປໃສ? ຂ້ານ້ອຍຊິໄປຮ້ອງເພງແກ້ກັບນາງນາກນີ້ນະ ເພື່ອຈະໄດ້ເປັນລູກເຂີຍຂອງພະຍານາກ ວ່າຊັ້ນ. ເຈົ້າຮູ້ເພງຂັບແລ້ວບໍ່? ເພງແກ້ເຈົ້າຮູ້ແລ້ວບໍ່? ຍັງຂ້ານ້ອຍ ມາຮຽນເອົາ. ກໍເລີຍມາຮຽນເນາະ. ປັນຫາພະຍານາກຫັ້ນນະ ຖ້າລາວບໍ່ແມ່ນພຸດທະເຈົ້າ ລາວແກ້ບໍ່ໄດ້ ໝາຍຄວາມວ່າເລິກເຊິ່ງຄືກັນ. ພໍມານົບຜູ້ນີ້ຮຽນແກ້ ຮຽນແກ້ແລ້ວ ນາກຫາງຟາດ ຫາງຟາດນ້ຳເລີຍ ດີໃຈ ດີໃຈຫຼາຍ ວ່າພຸດທະເຈົ້າອຸບັດຂຶ້ນມາແລ້ວ. ກໍເລີຍຖາມມານົບນີ້ວ່າ ພະພຸດທະເຈົ້າຢູ່ໃສ? ມານົບກໍບອກວ່າ ພະພຸດທະເຈົ້າປະທັບຢູ່ຕົ້ນໄມ້. ຂຶ້ນມາເລີຍຂ້ານ້ອຍ ເຮືອຂຶ້ນມາເລີຍ ມາໄຫ້ໃສ່ພະພຸດທະເຈົ້າ ມາໄຫ້ໃສ່ ວ່າຂ້ານ້ອຍນີ້ເປັນສາວົກຂອງພະພຸດທະເຈົ້າອົງກ່ອນໆ ປະພຶດປະຕິບັດທຳສະມະນະທຳມາ 20,000 ປີ ຂ້ານ້ອຍບໍ່ໄດ້ຫຍັງເລີຍ ຕາຍແລ້ວເປັນພະຍານາກຊັ້ນ. ພຸດທະເຈົ້າສະແດງທຳໃຫ້ຟັງຂ້ານ້ອຍ. ພໍສະແດງທຳຈົບແລ້ວ ມານົບສຸໂອດຕະລານະບັນລຸທຳ ແລະ ຄົນອື່ນກໍບັນລຸທຳ ມີແຕ່ພະຍານາກຜູ້ດຽວບໍ່ບັນລຸ. ພຸດທະເຈົ້າໄດ້ຕັດວ່າ ພະຍານາກຕົວນີ້ນະ ຖ້າເປັນຄົນນີ້ຈະບັນລຸໃນຂະນະນີ້ເລີຍ ແຕ່ວ່າເປັນພະຍານາກບັນລຸບໍ່ໄດ້ ເປັນສັດເດຍລະສານບັນລຸບໍ່ໄດ້. ອັນນີ້ກໍຍົກມາເປັນຕົວຢ່າງຂ້ານ້ອຍວ່າ ເຫັນບໍ່ລະ ມັນຂວາງເດ້ ຂວາງສະຫວັນ ຂວາງນິບພານ. ສະຫວັນນີ້ຍັງໄປບໍ່ໄດ້ຂ້ານ້ອຍ ນິບພານບໍ່ຕ້ອງເວົ້າເຖິງເລີຍ. ສະນັ້ນຄວນຈະຊຳລະອາບັດຢູ່ເລື້ອຍໆ. ເປັນໄປໄດ້ບໍ່ຂ້ານ້ອຍ? ໄຫວ້ພະແລ້ວກໍສະແດງອາບັດຊະທຸກມື້ ທຸກມື້ ເພື່ອກັນໄວ້ ຄືເຮົາອາບນ້ຳຊຸມື້ ຊຸມື້ ເຮົາກໍສະອາດດີ ແມ່ນບໍ່ລະ? ຂ້ານ້ອຍນີ້ນະ ຍົກຕົວຢ່າງໃຫ້ວ່າ ພະທີ່ຕ້ອງອາບັດຄືພະປ່ວຍ ຄືຄົນປ່ວຍ ຕ້ອງໄປປົວຊະຂ້ານ້ອຍ ຢ່າຕ້ອງໄປລໍ ໂອ ປີໜ້າຈຶ່ງໄປປົວ ຂ້ານ້ອຍວ່າອາດຈະຕາຍກ່ອນນະ ຟ້າວໄປປົວຊະ. ຄືນາກຕົວນີ້ເດ້ ລືມສະແດງອາບັດຂ້ານ້ອຍ ໄປເປັນພະຍານາກ. ໂອ້ ປະຕິບັດທຳ 20,000 ປີເນາະ ບໍ່ໄດ້ບັນລຸອະ ບໍ່ໄດ້ໄປຮອດສະຫວັນຊ້ຳອະ. ພຸດທະເຈົ້າກໍພະຍາກອນວ່າ ນາກຕົວນີ້ນະ ຖ້າເປັນຄົນລະແມ່ນບັນລຸເລີຍວ່າຊັ້ນ ສະແດງທຳຈົບແລ້ວບັນລຸເລີຍ. ເບິ່ງດູຂ້ານ້ອຍ ມັນຂວາງ ມັນເປັນອັນຕະລາຍິກະທຳ. ອາບັດເຈັດກອງນີ້ເປັນອັນຕະລາຍິກະທຳ. ອັນຕະລາຍັງເນາະ ສັກຂະໂມກຂານັງ ອັນຕະລາຍັງ ກະໂຣນຕິຕິ ອັນຕະລາຍິກາ. ທຳເຫຼົ່າໃດກະທຳອັນຕະລາຍຕໍ່ມັກຜົນ ຕໍ່ສະຫວັນ ຕໍ່ພະນິບພານ ທຳເຫຼົ່ານັ້ນຊື່ວ່າອັນຕະລາຍິກະທຳ ໄດ້ແກ່ອາບັດເຈັດກອງ ປາລາຊິກ ສັງຄາທິເສດ ທຸນລະໄຈ ປາຈິດຕີ ປະເທສະນີຍະ ທຸກກົດ ທຸບພາສິດ. ພະພຸດທະເຈົ້າເພິ່ນກະບໍ່ແມ່ນຊິປັບອາບັດຢ່າງດຽວ ກໍມີວິທີແກ້ຢູ່. ສະນັ້ນເຮົາຮຽນຮູ້ເນາະ ຮູ້ອາບັດໜັກ ອາບັດກາງ ອາບັດເບົາ ແລ້ວວິທີອອກຈາກອາບັດໜັກ ອອກຈາກອາບັດກາງ ອອກຈາກອາບັດເບົາຈັ່ງໃດ ເຮົາຈະນຳມາຊ່ອຍແກ້ໄຂເຮົາເອງ ແລ້ວກໍຊ່ອຍແກ້ໄຂໝູ່ຄະນະ ຄືຈັ່ງອາຈານຂັດຕິຍະເພິ່ນຈັດງານຂຶ້ນມາ ເພື່ອຫຍັງລະ? ກໍເພື່ອຊ່ອຍກັນ. ໄດ້ຍິນຂ່າວເພິ່ນກໍວ່າເພິ່ນກໍເປັນນັກລ່າປະລິວາດຄືກັນເດ້ ຂ້ານ້ອຍ ກໍສະໄຕດຽວກັບຂ້ານ້ອຍເນາະ ສະໄຕດຽວກັນ ຄືໄປຮຽນຮູ້ມາເບິດ ໄປເປັນອາຈານກຳກໍເປັນ ໄປເປັນລູກກຳກໍເປັນ ເພື່ອຈະຮຽນຮູ້ຂ້ານ້ອຍ ຖອດຖອນບົດຮຽນນຳພໍ່ແມ່ຄູບາອາຈານເນາະ ແຕ່ລະສຳນັກ ສຳນັກ ດຽວນີ້ຫຼັບຕາກໍເຫັນພາບເລີຍຂ້ານ້ອຍ ວ່າຈັດຈັ່ງໃດ. ສ່ຳຊິມາອ່ານປຶ້ມນີ້ ອ່ານລົງໄປຂ້ານ້ອຍ ບໍ່ເຂົ້າໃຈດອກ ອ່ານແນວໃດກໍບໍ່ເຂົ້າໃຈ. ເວລາໄປເຮັດນຳໝູ່ນຳເພິ່ນ ໂອ້ ຂັ້ນຕອນໜຶ່ງ ສອງ ສາມ ສະບາຍຂ້ານ້ອຍ. ສະນັ້ນເນາະ ກໍເປັນການສ້າງບຸກຄະລາກອນລຸ້ນໃໝ່ຂຶ້ນມາ. ລຸ້ນເກົ່າກໍໝາຍຄວາມວ່າເຄີຍເຮັດເຄີຍນັ້ນ ຮູ້ຈັກວິທີແລ້ວກໍມາພາເຮັດພາທຳ ເພື່ອຈະໄດ້ຮຽນຮູ້ນຳກັນ ຈະໄດ້ເປັນທີມງານ ຈະໄດ້ສືບທອດຕໍ່ໄປຫັ້ນນະ ຈະໄດ້ສືບທອດງານໃນສາສະໜານີ້ຕໍ່ໄປ ຈະໄດ້ຮັກສາທຳມະວິໄນນີ້ຕໍ່ໄປ. ເພາະການເຂົ້າປະລິວາດກໍເປັນກິດຈະວັດອັນໜຶ່ງເດ້ ແມ່ນບໍ່ລະ? ກິດຈະວັດອັນໜຶ່ງເດ້ ຂາດບໍ່ໄດ້ເດ້. ດຽວນີ້ເລີ່ມຂາດແລ້ວ ເລີ່ມຂາດກິດຈະວັດແລ້ວ. ລົງອຸໂປກໍລົງສະເພາະພັນສາກໍແລ້ວ ອອກພັນສາແລ້ວບໍ່ລົງນະ. ແລ້ວກໍປະລິວາດກໍຄືກັນ ບໍ່ຄ່ອຍຈັດ ບໍ່ຄ່ອຍເຂົ້າກັນແລ້ວ. ຖືເບົານະ ເຂົາເອີ້ນວ່ານະ ບໍ່ເຫັນໂລງສົບ ບໍ່ຫຼັ່ງນ້ຳຕາ ແມ່ນບໍ່ຂະນະ? ຄືພະອົງນີ້ນະ ເອກະລະປັດນີ້ນະ. ສະນັ້ນເນາະ ຈຳເປັນຂະນະ ເປັນ ປັນວິທີສະແດງອາບັດຢ່າງໜຶ່ງ ຢ່າງໜຶ່ງ ບໍ່ອອກ ບໍ່ເຂົ້າບໍ່ໄດ້ ຕ້ອງເຂົ້ານະ ຕ້ອງເຂົ້າ ເຂົ້າເພື່ອຊຳລະອາບັດ ເຂົ້າເພື່ອສຶກສາຮຽນຮູ້ ສືບຮອຍຕາວ່າຮອຍປູ່ ບໍ່ປະຮີດມອງ ບໍ່ປະຄອງເສົ້າ ຮຽນນຳພໍ່ກໍ່ນຳຄູ ເພິ່ນວ່າຊີ້ເດ້ ເຫັນບໍ່ລະ? ເອົາ ບາດນີ້ເນາະ ມາຮອດ ຂ້ານ້ອຍຈະເວົ້າໄປຕາມລຳດັບເນາະ ຂ້ານ້ອຍເວົ້າຈົບແລ້ວ ຂ້ານ້ອຍຊິເປີດໂອກາດໃຫ້ຄູບາອາຈານຖາມເດີ ຂ້ານ້ອຍເດີ ບໍ່ເຂົ້າໃຈຕົງໃດໃຫ້ນິມົນຖາມ ຂ້ານ້ອຍກໍຊິຕອບຕາມທີ່ຂ້ານ້ອຍຈະຕອບໄດ້ນີ້ລະນະ. ດີໃຈຂ້ານ້ອຍ ຄືຂ້ານ້ອຍນີ້ນະ ເຄີຍໄປແບບນີ້ມາ ເຫັນຄູບາອາຈານ ມັນຫວນລະລຶກເຖິງອະດີດຂ້ານ້ອຍ ເຮົາເຄີຍໄປຈັ່ງຊີ້ ໄປຢູ່ໄທມັນເປັນ 500 ເປັນພັນເນາະ ໂອ້ໂຫ ບໍ່ທຳມະດາຂ້ານ້ອຍ ມັນມ່ວນເດ້ ໂຍມກໍຫຼາຍ ໂຍມແມ່ຂາວກໍ 400-500 ພຸ້ນນະ ບາງວັດນະ ປາດໂທ້. ບາດນີ້ອາບັດ ຄຳວ່າອາບັດເນາະ ອາບັດຄືຫຍັງ? ຄືລ່ວງລະເມີດ ການລ່ວງລະເມີດພະວິໄນບັນຍັດທີ່ພະພຸດທະເຈົ້າບັນຍັດໄວ້ ຫຼືວ່າຕ້ອງໂທດຫັ້ນແຫຼະຂ້ານ້ອຍ. ພະວິໄນກໍຄືເປັນໂທດທາງພະເຮົານີ້ນະ ມັນມີກົດໝາຍເນາະ ກົດໝາຍທາງໂລກ ກົດໝາຍທາງທຳເນາະ. ກົດໝາຍທາງໂລກກໍເອີ້ນວ່າກົດໝາຍ ກົດໝາຍທີ່ປະຊາຊົນທົ່ວໄປໄດ້ປະພຶດປະຕິບັດ ໄດ້ຮັກສານຳກັນ. ອັນນີ້ກໍທາງທຳເຮົາກໍຄືວິໄນ ເປັນກົດໝາຍ ເອີ້ນວ່າທຳມະນູນສົງກໍວ່າໄດ້. ເຮົາຕ້ອງອາບັດແລ້ວ ເຮົາລ່ວງເກີນແລ້ວ ເຮົາກໍຕ້ອງໄດ້ຖືກທຳໂທດ. ແຕ່ວ່າວິທີທຳໂທດພະອົງຫັ້ນນະ ພຸດທະເຈົ້າຫັ້ນນະ ບໍ່ໄດ້ຄືທາງໂລກດອກ ບໍ່ໄດ້ຂ້າໄດ້ຕີຫຍັງດອກຂ້ານ້ອຍ ເປັນພຽງໃຊ້ໂທດແບບ ຂ້ານ້ອຍກໍວ່າແບບໂທດລັກສະນະໃຫ້ປະພຶດປະຕິບັດຈັ່ງຊີ້ນະ ບໍ່ໄດ້ລົງໂທດ ປັບໃໝ ໃຊ້ໂທດຂັງ ບໍ່ແມ່ນແບບນັ້ນ ຍັງຕັດສິດນະ ຕັດສິດຕ່າງໆຊີ້ນະ ເປັນອາຈານກໍບໍ່ໃຫ້ເປັນ ເປັນອຸປັດຊາກໍບໍ່ໃຫ້ເປັນຈັ່ງຊີ້ນະ. ເຄີຍມີພັນສາຫຼາຍກໍຊິໄປນັ່ງກ່ອນກໍບໍ່ໄດ້ຈັ່ງຊີ້ເນາະ ຊິຍ່າງກ່ອນກໍບໍ່ໄດ້ ມັນຖືກຕັດເບິດຂ້ານ້ອຍ ຕັດສິດທິໝົດເລີຍ. ພັນສາເທົ່າໃດກໍຊ່າງ ພໍເຂົ້າປະລິວາດແລ້ວລົດເລີຍຂ້ານ້ອຍ ບໍ່ ເປັນລູກກຳ ເປັນອັນນັ້ນແຫຼະຂ້ານ້ອຍ ຕ້ອງເຄົາລົບ ແມ້ແຕ່ພະພັນສາໜຶ່ງເຮົາກໍຕ້ອງເຄົາລົບຂ້ານ້ອຍ ຈັ່ງຊີ້ນະ ຕັດສິດທິເບິດ. ມີຂໍ້ວັດເທົ່າໃດລະ? ຂໍ້ວັດນີ້ມີ ວັດມີແປດໝວດ ມີ 92 ຂໍ້ຂ້ານ້ອຍ ລອງຄິດເບິ່ງດູ ຖືກຕັດໄປເຖິງ 92 ຂໍ້. ແຕ່ຂ້ານ້ອຍຈະບໍ່ນຳມາທີ່ນີ້ນະ ມັນຫຼາຍເນາະ. ໂອ້ ຄູບາອາຈານຢາກອ່ານກໍໄປອ່ານເອົາຂ້ານ້ອຍ ຢູ່ໃນປະລິວາດນະ ເລື່ອງປະລິວາດນະ. ອັນພຽງສ່ຳນັ້ນດອກຂ້ານ້ອຍ ບໍ່ໄດ້ໃສ່ໂທດໜັກໜາສາຫັດອີ່ຫຍັງ ພຽງແຕ່ວ່າບໍ່ໃຫ້ໄປໃສ ບໍ່ໃຫ້ຄືເກົ່າໄດ້ຢູ່ຈັ່ງຊີ້ເນາະ ແມ່ນບໍ່ລະ? ຢູ່ກໍດີກໍດີຂ້ານ້ອຍ ໄດ້ປະຕິບັດທຳຕໍ່ໄປຂ້ານ້ອຍ ເຮົາຈະໄດ້ປະຕິບັດຕໍ່ໄປເລື້ອຍໆ. ບາດນີ້ຕໍ່ມາເນາະ ບາດນີ້ເດີ ຂ້ານ້ອຍຊິເວົ້າອັນໜຶ່ງໃຫ້ຟັງ ການຈັດງານປະລິວາດນີ້ ມັນມີຜົນດີຜົນເສຍຈັ່ງໃດ? ຜົນດີກໍຄືວ່າ ໄດ້ເຕົ້າໂຮມຄວາມສາມັກຄີຂອງພະດ້ວຍກັນ ແລ້ວກໍຂອງໂຍມດ້ວຍ ແລ້ວກໍໄດ້ເຮັດໃຫ້ຄູບາອາຈານໄດ້ມາຊຳລະອາບັດ ໄດ້ມາຮຽນຮູ້ເລື່ອງປະລິວາດ ໄດ້ເຂົ້າໃຈເລື່ອງປະລິວາດ ແລ້ວຈະໄດ້ເປັນບຸກຄະລາກອນຕໍ່ໄປ ໝາຍຄວາມວ່າສົ່ງຕໍ່ ພະເຖລະເພິ່ນກໍແກ່ແລ້ວ ເພິ່ນກໍສົ່ງຕໍ່ເຮົາ. ແຕ່ກ່ອນຂ້ານ້ອຍກໍເປັນພະໜຸ່ມແມ່ນບໍ່? ຂ້ານ້ອຍກໍໄປເຂົ້າ ເຂົ້າ ຂ້ານ້ອຍກໍຈັດງານປະລິວາດຫຼາຍໆເລີຍເດ້ຂ້ານ້ອຍ ຊ່ອຍນະ ຊ່ອຍພະນະ. ສູດຂ້ານ້ອຍກໍເປັນອາຈານສູດພ້ອມ ຢູ່ໄທພຸ້ນນະ ສູດ ພະຫຼາຍຮ້ອຍເນາະ ເຂົາກໍແບ່ງໃຫ້ເນາະ ແບ່ງໃຫ້ອາຈານສູດອົງໜຶ່ງນີ້ນະ 50 ອົງ ເອົາໄປສິມນີ້ ໄປບ້ານນີ້ ໄປສູດ. ຖ້າວ່າໄປສູດພ້ອມ ເອົາໄປສູດນຳກັນ ມັນບໍ່ແລ້ວຂ້ານ້ອຍ ຕ້ອງໄປແຍກສິມຂ້ານ້ອຍ ສູດໄປບ່ອນຫັ້ນ ສູດບ່ອນນີ້ ຫຼາຍໆສິມ ຈະໄດ້ຈົບພ້ອມໆກັນ. ກໍໄປສູດຂ້ານ້ອຍ ຈົນໝົດມື້ໝົດເວັນ. ບາດນີ້ເນາະ ຕໍ່ມາເນາະ ຕໍ່ມານີ້ ບັນຍາດໂຍມນີ້ກໍໄດ້ມາເຮັດບຸນໃຫ້ທານ ໄດ້ມາຮ່ວມກິດຈະກຳ ໄດ້ມາຊ່ອຍກັນ ຮັກສາພຸດທະສາສະໜາ ຮ່ວມດ້ວຍຊ່ວຍກັນ. ອັນນີ້ນີ້ສ່ວນດີ ສ່ວນດີ. ມັນມີອີກສ່ວນໜຶ່ງທີ່ໜ້າຄິດນະ ໜ້າຄິດ. ຈັ່ງຊີ້ ຖ້າເຮົາຈັດງານແບບນີ້ນີ້ ມັນຈະເປັນປະໂຫຍດສຳລັບຄູບາອາຈານບາງອົງ ບາງອົງ. ສົມມຸດວ່າເຮົາເຂົ້າປະລິວາດສາມມື້ຊີ້ນະ ເນາະ, ອົງໃດປິດໄວ້ສາມມື້ນີ້ກໍຈະອອກໄດ້ ຫຼືວ່າປິດຕ່ຳກວ່າສາມມື້, ປົກປິດອາບັດຕ່ຳກວ່າສາມມື້ ຫຼືວ່າສາມມື້ນີ້ກໍຈະອອກໄດ້. ແຕ່ວ່າອົງທີ່ປິດໄວ້ເກີນນີ້ເດ ໄດ້ບໍ່ລະ? ບໍ່ໄດ້. ເຫັນບໍ່ຂະນ້ອຍ? ເຫັນບໍ່ລະ? ແລ້ວເຮັດຈັ່ງໃດຊັ້ນນະ? ເຮັດຈັ່ງໃດດີ? ຕ້ອງເຂົ້າຕໍ່ຂະນ້ອຍ. ເພິ່ນບອກວ່າໃຫ້ເຂົ້າປະລິວາດຕາມທີ່ປົກປິດໄວ້ ຈັກມື້ ຈັກເດືອນ ຈັກປີກໍແລ້ວແຕ່ ຕ້ອງເຂົ້າຕາມນັ້ນ. ສະນັ້ນຄູບາອາຈານເຮົາຂະນ້ອຍ ຖ້າວ່າຄູບາອາຈານບໍ່ຢາກເຂົ້າປະລິວາດດົນນະ ຂ້ານ້ອຍແນະນຳໃຫ້ສະແດງອາບັດຢູ່ເລື້ອຍໆ. ສະແດງອາບັດນີ້ຖືວ່າບໍ່ໄດ້ປົກປິດເດ້ ສັບພາຄະລຸລະຫຸກາ ທັງອາບັດໜັກ ທັງອາບັດເບົາ ເຮົາສະແດງເບິດ. ຄະລຸລະຫຸກາຄືສັງຄາທິເສດເດ້ ບໍ່ແມ່ນອາບັດປາລາຊິກເດ້. ອາບັດປາລາຊິກສະແດງແບບນີ້ບໍ່ໄດ້ ຕ້ອງສິກອອກໄປ. ຄືສັງຄາທິເສດນະ ຄະລຸກາປະຕິເທສະນາ ສະແດງອາບັດໜັກດ້ວຍການເຂົ້າກຳເດີ ຈັ່ງຊີ້ເດີ ດ້ວຍການເຂົ້າກຳ. ບາດນີ້ປົກປິດໄວ້ເນາະ ປົກປິດວ່າບາງອົງບໍ່ບວດມາແລ້ວກໍບໍ່ຮູ້ວິໄນ ກໍໄດ້ຢູ່ໄປ ຕ້ອງອາບັດແລ້ວກໍຍັງບໍ່ຮູ້ ກໍຢູ່ໄປເລື້ອຍໆ ຈົນໄດ້ຍິນຄູບາອາຈານມາວ່າ ໂອ້ຍ ຕາຍແລ້ວ ເຮັດຈັ່ງໃດນີ້ ເຮັດຈັ່ງໃດບາດນີ້ນະ? ກໍໄດ້ໄປຫາເພິ່ນເນາະ ເຂົ້າໄປຫາເພິ່ນ ເອົ້າ ເຈົ້າປິດໄວ້ຈັກດົນປານໃດລະ? ນັບໄປນັບມາ ປາດໂທ້ 2 ເດືອນ ບາງອົງກໍ 3 ເດືອນ ບາງອົງກໍປີໜຶ່ງ ເຮັດຈັ່ງໃດບາດນີ້? ກໍໄດ້ເຂົ້າໄປເປັນປີນະ ເຫັນບໍ່ລະ ຜົນເສຍເດ້. ສະນັ້ນເນາະ ໄຫວ້ພະຊຸມື້ກໍສະແດງອາບັດຊຸມື້ ຊຸມື້. ຖ້າເປັນຈັ່ງຊີ້ນີ້ ຖືວ່າເຮົາບໍ່ໄດ້ປິດເດ້. ຖ້າວ່າເຮົາປິດກໍປິດໜ້ອຍເນາະ ປິດກໍປິດຄືນດຽວ ສົມມຸດວ່ານີ້ເນາະ ສົມມຸດວ່າກາງຄືນນີ້ເຮົາຕ້ອງນີ້ ເຮົາໄປບອກເລີຍ ຢ່າໃຫ້ມັນລ່ວງ ຢ່າໃຫ້ມັນພົ້ນລາຕີ ຢ່າໃຫ້ອະລຸນຂຶ້ນ. ເຮົາຈະບໍ່ຕ້ອງເຂົ້າປະລິວາດ ເຮົາຂຶ້ນມານັດເລີຍ. ນີ້ວິທີເດ້ ນີ້ເດ້ ວິທີການ. ສະນັ້ນເນາະ ຈຸດນີ້ນະ ຈຸດນີ້ນະ ອັນທີ່ຂ້ານ້ອຍເວົ້ານະ ອົງໃດນະ ປິດໄວ້ສາມມື້ ຫຼືຕ່ຳກວ່າສາມມື້ ຈະອອກໄດ້. ອົງໃດເກີນນັ້ນຍັງ ຍັງບໍ່ອອກ. ຫຼືວ່າບາງອົງຕ້ອງຫຼາຍເທື່ອ ກະອາບັດທີ່ປິດໄວ້ສາມມື້ອອກຢູ່ ຫຼຸດຢູ່ ແຕ່ວ່າປິດໄວ້ເກີນນັ້ນບໍ່ຫຼຸດ ບໍ່ຫຼຸດເດ້. ແລ້ວບາດນີ້ເດີ ຂ້ານ້ອຍຈະສົມມຸດໃຫ້ຟັງເດີ ມັນເໝືອນໂຮງໝໍ ໂຮງໝໍ ຄົນປ່ວຍນີ້ໄປຫາໝໍນີ້ເປັນຈັ່ງໃດ? ໝໍກໍຊິຖາມອາການຄົນປ່ວຍ ເຈົ້າປ່ວຍເປັນໂລກອີ່ຫຍັງ ເຈົ້າເປັນຈັ່ງໃດ ໜັກເບົາ ເຂົາເຈົ້າຊິສອບສວນໄດ້ດີ ເຂົາຊິຈ່າຍຢາໃຫ້. ຖ້າວ່າໜັກ ເຂົາກໍຊິໃຫ້ຢູ່ນອນໂຮງໝໍ. ບາດນີ້ຄົນປ່ວຍນີ້ມັນບໍ່ຄືກັນ ປ່ວຍຫັ້ນນະ ໂລກກັນຫຼາຍໂລກຫັ້ນນະ ໝໍກໍມີຫຼາຍຢາແຈກໃຫ້ ວິທີປົວກໍຕ່າງກັນ. ສັນໃດເນາະ ພະຕ້ອງອາບັດກໍຄືກັນ ບໍ່ແມ່ນຕ້ອງແບບດຽວກັນນະ. ບາງອົງກໍຕ້ອງອາບັດໂຕໜຶ່ງ ບາງອົງສອງໂຕ ສາມໂຕ ບາງອົງກໍປິດໄວ້ໂຕໜຶ່ງສາມມື້ ໂຕທີສອງ 5 ມື້ ຈັ່ງຊີ້ ມັນລະບໍ່ຄືກັນ. ບາດນີ້ເມື່ອບໍ່ຄືກັນແລ້ວມາຫາ ບາດນີ້ເວລາເຮົາຈະເຂົ້າກຳນະ ຄວນຈະມາຫາພະວິໄນທອນ ອາຈານກຳນີ້ນະ ໃຫ້ເພິ່ນຖາມກ່ອນ ຕ້ອງອາບັດອີ່ຫຍັງ ຕ້ອງໂຕໃດ ປິດໄວ້ຈັກມື້ ເພິ່ນຈະສອບສວນດີໆ ເພິ່ນຈັ່ງໃຫ້ປະລິວາດ. ອັນນີ້ວິໄນກຳເປັນຈັ່ງຊີ້ ວິໄນກຳນະ. ອັນນີ້ບໍ່ເປັນຫຍັງນະ ອັນນີ້ເຮົາມາຮຽນຮູ້ ເມື່ອເຮົາຮູ້ແລ້ວ ເຮົາກໍຄ່ອຍໄປເຂົ້າເອົາສ່ວນໂຕເອົາ. ມັນຈະໄປຄືກັນບໍ່ໄດ້ເດ້. ຄົນໄປຫາໝໍນີ້ຈະໄປກິນຢາປາລາຫຍັງບໍ່ໄດ້ເດ້ ແມ່ນບໍ່? ມັນມີຢາຫຼາຍຂະໜາດຢູ່ໂຮງໝໍນັ້ນນະ ໝໍກໍຊິແຈກຕາມຄົນໄຂ້ຫັ້ນລະ. ປະລິວາດກໍມີຫຼາຍແບບຂະໜາດ ຂ້ານ້ອຍຊິລົມສູ່ຟັງມື້ນີ້ນະ. ບາດນີ້ປະລິວາດນີ້ເຮົາເຂົ້າກັນນີ້ນະ ມັນມີແບບສອງແບບຂະໜາດ. ເຂົ້າແບບປະເພນີ ເຂົ້າແບບຕາມພະວິໄນ. ຖ້າຕາມພະວິໄນນີ້ຕ້ອງເປະເລີຍ ເປະເລີຍຂະໜາດ. ຖ້າແບບຕາມປະເພນີ ແລະ ຕາມຄູບາອາຈານກໍເອົາເຂົ້າແບບນີ້ລະ ສຸດທັນຕະເນາະ ແມ່ນບໍ່ຂະໜາດ? ສຸດທັນຕະເນາະ ຢູ່ນີ້ແມ່ນບໍ່? ສຸດທັນຕະເດີ ເຂົ້າສາມມື້ເດີ ເຂົ້າສາມມື້ ມານັດຫົກມື້. ວັດໃດກໍເຮັດຈັ່ງຊີ້ ຈັ່ງຊີ້. ແລ້ວຄູບາອາຈານຮູ້ບໍ່ວ່າມັນຄືກັນບໍ່ລະ ພະນີ້ ຕ້ອງອາບັດຄືກັນບໍ່? ເຄີຍສົງໄສບໍ່ຂະໜາດ? ເຄີຍສົງໄສບໍ່? ອັນນີ້ກໍເຮັດແບບນີ້ນະ ປີໃດກໍຈັດແບບນີ້ ຈັດແບບນີ້ ເອີ້ນວ່າປະລິວາດສາມັນເນາະ ຫຼືວ່າປະລິວາດແບບຕາມຄູບາອາຈານ. ເມື່ອເຮົາມາເຂົ້າປະລິວາດ ເຮົາກໍມາຮຽນຮູ້ໃໝ່ ເຮົາກໍໄປເຂົ້າໃຫ້ມັນຖືກ ຈັ່ງຊີ້ນະ. ອັນນີ້ເຂົ້າໄປແລ້ວກໍແລ້ວໄປ ຖ້າເຮົາຍັງຄາໃຈຢູ່ ກໍໄປເຂົ້າໃໝ່ ເຂົ້າແບບຖືກໆ ໃຫ້ມັນຖືກນະ. ມື້ນີ້ຂ້ານ້ອຍຈະນຳສະເໜີປະລິວາດນີ້ນະ ເຂົ້າປະລິວາດມີຈັກຢ່າງນີ້ນະ? ປະລິວາດມີສີ່ຂະໜາດເດີ. ໜຶ່ງ ອັບປະຕິດຊະນະປະລິວາດ, ສອງ ປະຕິດຊະນະປະລິວາດ, ສາມ ສະໂມທານະປະລິວາດ, ສີ່ ສຸດທັນຕະປະລິວາດ. ບໍ່ແມ່ນອັນດຽວເດ້ ບໍ່ແມ່ນອັນດຽວເດ້. ເປັນຫຍັງປະລິວາດຈັ່ງມີຫຼາຍຢ່າງ? ກໍພະຕ້ອງບໍ່ຄືກັນນີ້ແຫຼະ. ເອົາ ຂ້ານ້ອຍຊິລົມສູ່ຟັງເດີ ບັດນີ້ເດີ. ອັບປະຕິດຊະນະປະລິວາດນີ້ເປັນຈັ່ງຊີ້ຂະໜາດ. ປະລິວາດໂຕນີ້ນີ້ເອົາໄວ້ບໍ່ແມ່ນຂອງພະ ເປັນພວກເດຍລະຖີ. ພວກເດຍລະຖີຊີເປືອຍທີ່ມາບວດໃນພະພຸດທະສາສະໜາ ມາມີສັດທານີ້ນະ ຈະມາບວດນີ້ຕ້ອງເຂົ້າອັບປະຕິດຊະນະປະລິວາດກ່ອນ. ພວກເດຍລະຖີ ພວກຊີເປືອຍນີ້ມັນແກ້ຜ້າເດ້ ນັກບວດແກ້ຜ້າເດ້. ຖ້າວ່າເອົາມາບວດເລີຍນີ້ ມັນກໍຈະເຜີແກ້ຜ້າ ກໍຈະເປັນອະນາຈານເນາະ ແກ້ຜ້າບິນທະບາດຈັ່ງຊີ້ເນາະ ແມ່ນຕົວະ. ອັນພວກຊີເປືອຍກໍມີສອງແບບເດ້ ເປືອຍໝົດທັງໂຕກໍມີ ເປືອຍເຄິ່ງຂະໜາດ. ທາງເທິງນີ້ ທ່ອນເທິງນີ້ມີຜ້າ ທ່ອນລຸ່ມເປືອຍ ມີສອງແບບ. ສະນັ້ນນັກບວດສອງຈຳພວກນີ້ນະ ເວລາຈະມາບວດໃນທຳມະວິໄນ ຕ້ອງເຂົ້າປະລິວາດເຖິງ 4 ເດືອນພຸ້ນ. ເພື່ອຫຍັງ? ເພື່ອຝຶກກິລິຍາມາລະຍາດ ເພື່ອຝຶກນຸ່ງຫົ່ມຜ້າ ເພື່ອຝຶກໃຫ້ມັນລຶ້ງກ່ອນ ຈັ່ງຊີ້. ບໍ່ແມ່ນຂອງພະເຮົາອັນນີ້. ຂໍ້ທີສອງ ປະຕິດຊະນະປະລິວາດ. ປະຕິດຊະນະປະລິວາດນີ້ກະຂອງເຮົານີ້ແຫຼະ ຂອງພະເຮົານີ້ແຫຼະ. ພະສົງອົງໃດຕ້ອງຫັ້ນນະ ຄູບາອາຈານໃດຕ້ອງໄປ ຕ້ອງອາບັດຂໍ້ໃດຂໍ້ໜຶ່ງ ຫຼືວ່າຫຼາຍໆຂໍ້ກໍແລ້ວແຕ່ນະ ປົກປິດໄວ້ ປົກປິດໄວ້. ປະຕິດຊະນະປະລິວາດນີ້ ມັນມີຄວາມແຕກຕ່າງທີ່ວ່າ ຈຳມື້ໄດ້ແນ່ນອນ. ເຮົາປົກປິດໄວ້ ສົມມຸດຍົກຕົວຢ່າງວ່າ 10 ມື້ເນາະ ເຮົາປົກປິດໄວ້ 10 ມື້ ເຮົາບໍ່ໄດ້ບອກນີ້ນະ ເຮົາບໍ່ໄດ້ສະແດງອາບັດ 10 ມື້ນີ້ນະ 10 ມື້. ບັດນີ້ເຂົ້າໂຕນີ້ຂະໜາດ ເຂົ້າປະຕິດຊະນະປະລິວາດ ຫຼືຕ້ອງຫຼາຍໆຂໍ້ຂະໜາດ ຂໍ້ທີໜຶ່ງ ຂໍ້ທີສອງ ຂໍ້ທີສາມ. ແຕ່ວ່າມີຂໍ້ແມ້ຢ່າງໜຶ່ງ ຄືວ່າຕ້ອງປິດທໍ່ກັນ ປິດທໍ່ກັນ ມາປິດ 10 ມື້ກັບ 10 ມື້ທໍ່ກັນ ຈັ່ງເຂົ້າປະລິວາດໂຕນີ້ໄດ້. ເມື່ອເຂົ້າປະລິວາດຄົບແລ້ວກໍຂຶ້ນມານັດອອກພານຄືກັນນັ້ນແຫຼະ. ບັດນີ້ຕໍ່ມາເນາະ ສະໂມທານະປະລິວາດ ສະໂມທານະປະລິວາດ ສະໂມທານະປະລິວາດນະແບ່ງອອກເປັນສາມ ໂອທານະສະໂມທານະ ອັກຄະສະໂມທານະ ມິດສະກະສະໂມທານະ ເຫັນບໍ່ຂະໜາດ? ເລີ່ມແຕກອອກແລ້ວເດ້. ບັດນີ້ໂອທານະປະລິວາດນີ້ເປັນຈັ່ງໃດ? ໂອທານະສະໂມທານະປະລິວາດນີ້ ຄືຈັ່ງຊີ້ຂະໜາດ ພະເຂົ້າປະລິວາດແລ້ວ ກຳລັງປະພຶດປະລິວາດຢູ່ ໄປຕ້ອງອາບັດຊ້ອນເຂົ້າມາຂະໜາດ ເອີ້ນວ່າມູລາຍະປະຕິກັດສະນາກໍໄດ້. ໄປຕ້ອງອາບັດໃນລະຫວ່າງປະພຶດຢູ່ ໄດ້ລົ້ມໃໝ່ຂະໜາດ ໄດ້ລົ້ມເລີກໃໝ່ ລົ້ມເລີກການເຂົ້າປະລິວາດໃໝ່ນະ ໄດ້ເຂົ້າແບບໂອທານະສະໂມທານະປະລິວາດ ເອີ້ນວ່າສັກເຂົ້າຫາອາບັດເດີມຫັ້ນນະ. ອາບັດທີ່ເຂົ້າມາແລ້ວນະ ລົ້ມ ເລີ່ມໃໝ່. ສົມມຸດວ່າເຂົ້າມາແລ້ວເນາະ ເຮົາເຂົ້າ ຮົາຊິເຂົ້າ 15 ມື້ຊີ້ນະ. ຢູ່ຕໍ່ມາເຮົາມາສັກ ເຮົາມາຕ້ອງອາບັດໃນລະຫວ່າງນີ້ ເຮົາກໍໄດ້ກັບໄປເຂົ້າ 15 ມື້ຄືເກົ່າຫັ້ນ. ໃຊ້ບໍ່ໄດ້ ທີ່ຜ່ານມາໃຊ້ບໍ່ໄດ້ ເຂົ້າໃໝ່ ເອີ້ນວ່າໂອທະນະສະໂມທະນະ ຫຼືວ່າມູລາຍະບລິກາສະນາປະລິວາດ. ສອງ ອາຄະສະໂມທານ. ອາຄະສະໂມທານນີ້ເປັນຈັ່ງໃດ? ຕ້ອງອາບັດຂະໜາດ ຕ້ອງອາບັດໂຕດຽວຊ້ຳໆຫຼາຍໆເທື່ອ. ສົມມຸດຂ້ານ້ອຍຍົກຕົວຢ່າງເດີ ອາບັດສັງຄາທິເສດຂໍ້ທີໜຶ່ງນີ້ ເຈັບທ້ອງແລ້ວປິດໄວ້ 2 ມື້ນະ. ຂໍ້ທີສອງ ປິດໄວ້ 3 ມື້, ຂໍ້ທີສີ່ ປິດໄວ້ເລີຍຊີ້ນະ ຂ້ານ້ອຍ. ບັດນີ້ໃຫ້ລວມເອົາໂຕທີ່ປິດຫຼາຍທີ່ສຸດ ເອົາຕົວໜ້ອຍໄປຫາຕົວຫຼາຍ ຂ້ານ້ອຍ ຂຶ້ນກັບຕົວຫຼາຍ. ເພິ່ນຍົກຕົວຢ່າງໄວ້ເນາະ ພະຕ້ອງອາບັດ ຕ້ອງອາບັດ 100 ໂຕ ຕ້ອງອາບັດເຖິງ 100 ໂຕ ປິດໄວ້ 10 ມື້ ແລ້ວເປັນເທົ່າໃດ ຂ້ານ້ອຍນີ້? ອາບັດ 100 ໂຕ ປິດໄວ້ 10 ມື້ ໂຕລະ 10 ມື້ເນາະ. ອາບັດ 100 ໂຕ ໂຕລະ 10 ມື້ ເປັນເທົ່າໃດ? ເປັນ 1000 ໂຕແມ່ນບໍ່ ຂ້ານ້ອຍ? ບັດນີ້ປິດໄວ້ຈັກມື້ ຂ້ານ້ອຍ? ປິດໄວ້ຈັກມື້? 10 ມື້ ຂ້ານ້ອຍ. ອາບັດ 100 ໂຕນະ ອາບັດ 100 ໂຕ ໂຕໜຶ່ງປິດໄວ້ 10 ມື້ ເປັນ 1000 ເຂົ້າພຽງ 10 ມື້ພໍ ມາລວມເອົາ ຂ້ານ້ອຍ. ແບບນີ້ເອີ້ນວ່າອາຄະສະໂມທານປະລິວາດ. ຕໍ່ໄປຂໍ້ທີສາມ ມິດສະກະສະໂມທານປະລິວາດ. ອັນນີ້ນີ້ນະ ຕ້ອງຫຼາຍໆຂໍ້ ຂໍ້ທີໜຶ່ງກໍຕ້ອງ ຂໍ້ທີສອງ ຂໍ້ທີສາມ ຕ້ອງຫຼາຍໆຂໍ້ ຫຼືວ່າ 13 ຂໍ້ຄົບເລີຍ. ລວມແລ້ວເຂົ້າແບບມິດສະກະສະໂມທານ ແປວ່າຜະສົມກັນ ຄັນມິດສະກະແປວ່າປົນກັນ ຜະສົມກັນ ຄືວ່າຫຼາຍໆຂໍ້ມາປົນກັນ ມາຜະສົມກັນ ໃຫ້ເຂົ້າຈັ່ງຊີ້ ໃຫ້ເຂົ້າຕົວນີ້. ຕົວໃດທີ່ປິດໄວ້ດົນກໍເອົາຕົວນັ້ນເປັນຫຼັກຫັ້ນນະ. ສົມມຸດວ່າຕ້ອງມາຫຼາຍໆໂຕນີ້ ມີໂຕໜຶ່ງປິດໄວ້ດົນກວ່າໝູ່ ໃຫ້ເອົາຕົວນັ້ນເປັນຫຼັກ ໃຫ້ເຂົ້າຈຳນວນໃຫ້ນັ້ນ. ຍົກຕົວຢ່າງເນາະ ຕົວທີໜຶ່ງຕ້ອງ 2 ມື້, ຕົວທີສາມຕ້ອງ 4 ມື້, ຕົວທີຫ້າຕ້ອງ 5 ມື້, ຕົວທີຫົກ ຕົວສຸດທ້າຍຕ້ອງ 10 ມື້, ປິດໄວ້ 10 ມື້, ເອົາຕົວ 10 ມື້ຕົວດຽວຫັ້ນນະ. ນອກນັ້ນອາບັດທຸກຕົວມາລວມກັນກັບຂໍ້ດຽວນີ້ ເຂົ້າ 10 ມື້ ຫຼືວ່າ 7 ມື້ທີ່ນີ້ແຫຼະ ທີ່ອາບັດທີ່ປິດໄວ້ນານນີ້ແຫຼະ ກໍຖືວ່າຈົບຫັ້ນນະ. ນີ້ເຫັນບໍ່ລະ? ບໍ່ຄືກັນເດ້ຂ້ານ້ອຍ ມັນບໍ່ໄດ້ຄືເດ້. ເອົາ ບາດນີ້ສຸດທັນຕະ ບາດນີ້ນະ ປະລິວາດຂໍ້ຕົວທີສີ່ນີ້ ສຸດທັນຕະ. ສຸດທັນຕະມີສອງຂ້ານ້ອຍ ຈຸລະສຸດທັນຕະ ມະຫາສຸດທັນຕະ ເຫັນບໍ່? ຈຸລະສຸດທັນຕະນີ້ເປັນຈັ່ງໃດ? ເຮົານິຍົມເຂົ້າຕົວນີ້ ເປັນຫຍັງຄ່ອຍນິຍົມລະຂ້ານ້ອຍ? ມັນເຂົ້າງ່າຍ. ອົງໃດນະ ຈຳບໍ່ໄດ້ຂ້ານ້ອຍ ສົງໄສໃນອາບັດ ສົງໄສໃນລາຕີ ເອ ວ່າເຮົາຕ້ອງອາບັດໂຕໃດແດ່ນໍນີ້ເນາະ ຈັກໂຕເນາະ ແລ້ວວ່າເຮົາປິດໄວ້ຈັກມື້ເນາະ ສົງໄສ ໃຫ້ເຂົ້າຈຸລະສຸດທັນຕະ ລວມມາເລີຍ. ບາດນີ້ຈຸລະສຸດທັນຕະນີ້ນະ ຫຍັບລົງກໍໄດ້ ຫຍັບຂຶ້ນກໍໄດ້ຂ້ານ້ອຍ ເຂົ້າໄປ ບໍ່ມີຕົວເລກເດ້. ຖ້າວ່າອາບັດອື່ນ ອັນ ປະລິວາດອື່ນມີຕົວເລກເດ້ ມີຕົວເລກກຳກັບເດ້ 7 ມື້ກໍ 7 ມື້ເດ້ ອັນນີ້ບໍ່ມີ. ໝາຍຄວາມວ່າເຮົາເຂົ້າໄປເນາະ ສົມມຸດວ່າເຮົາເຂົ້າໄປ 1 ເດືອນຂ້ານ້ອຍ ເຂົ້າໄປ 1 ເດືອນ ແຕ່ວ່າເຂົ້າໄປ ເຂົ້າໄປ ເຮົາມາລະລຶກຂຶ້ນມາໄດ້ ມາບໍ່ຮອດເດືອນນາ ເຮົາໄປລົງອຸໂປຢູ່ນີ້ນະ ທຸກ 15 ຄ່ຳເຮົາໄປລົງອຸໂປຢູ່ນີ້ນະ ເຮົາກໍສະແດງອາບັດຢູ່ເດ້ ບໍ່ຮອດເດືອນດອກ. ເມື່ອຈຳຈັ່ງຊັ້ນໄດ້ກໍລົດລົງມາຂ້ານ້ອຍ ເອົາ 15 ມື້. ສຸດທັນຕະ ແປວ່າມີຄວາມບໍລິສຸດເປັນທີ່ສຸດ. ເອົາ ບາດນີ້ເຂົ້າໄປອີກເນາະ ອັນນີ້ຂໍ້ທີໜຶ່ງ ຂໍ້ໜຶ່ງນະ ເຂົ້າໄປບາດນີ້ນະ ເຂົ້າໄປ ເອະ ມັນບໍ່ແມ່ນເດືອນໜຶ່ງນີ້ນາ ມັນເລີຍເດືອນ ມັນເລີຍເດືອນໄປນີ້ ກໍເຂົ້າເລີຍໄປຂ້ານ້ອຍ ມັນເປັນ 2 ເດືອນຕົວະນີ້ນະ ກໍເຂົ້າໄປຂ້ານ້ອຍ ເລື່ອນຂຶ້ນໄປອີກ ຄືເຂົ້າໄປເລື້ອຍໆ ຈົນຮອດສອນເດືອງຈັ່ງຂຶ້ນມານະ. ດຽວນີ້ມັນເລື່ອນຂຶ້ນກໍໄດ້ ເລື່ອນລົງກໍໄດ້ ຄັນວ່າຈຸລະສຸດທັນຕະນີ້ນະ. ສະນັ້ນ ພໍ່ແມ່ຄູບາອາຈານຈຶ່ງເລືອກເອົາໂຕນີ້ ຈຶ່ງເລືອກເອົາໂຕນີ້ ໝາຍຄວາມວ່າເປັນປະລິວາດຍອດຮິດ ຄັນວ່າປະລິວາດຍອດຮິດ. ສູດກໍງ່າຍ ຂໍ້ກໍງ່າຍ ມັນບໍ່ມີຕົວເລກ ຂຶ້ນກໍໄດ້ ລົງກໍໄດ້ ແຕ່ວ່າເຮົາໄປໃສ່ຕົວເລກມັນ ເອົ້າ ເຂົ້າສາມມື້ເດີ້. ຄວາມຈິງປະລິວາດໂຕນີ້ນະ ເຂົ້າໄປເລີຍ ຄັນວ່າ ຈົນໃຫ້ສະບາຍໃຈ ເຂົ້າໄປເລີຍ. ຂ້ານ້ອຍເຄີຍເຂົ້າ 5 ເດືອນ ຂ້ານ້ອຍເຂົ້ານະ ສົງໄສເດ້ ຂ້ານ້ອຍ. ຊ່ວງນັ້ນຂ້ານ້ອຍໄປປະຕິບັດຢູ່ພູເນາະ ຜູ້ດຽວເດ້ ແລ້ວບໍ່ໄດ້ສະແດງອາບັດຫຼາຍເດືອນເນາະ ມາເບິ່ງ ປາດໂທ້ ເຮົານີ້ ມັນບໍ່ສະບາຍໃຈ ຂ້ານ້ອຍ ມັນບໍ່ສະບາຍໃຈ ກໍເລີຍເຂົ້າ ເຂົ້າຈົນຮອດ 5 ເດືອນ ຈົນຮອດສະບາຍໃຈ ໝັ້ນໃຈ ຈັ່ງອອກ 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 ຂ້ານ້ອຍ. ອັນນີ້ຈຸລະສຸດທັນຕະ ຫຍັບຂຶ້ນຫຍັບລົງໄດ້ຕາມສະບາຍ ຂ້ານ້ອຍ ເຂົ້າໄປເລີຍ ເຂົ້າຜູ້ດຽວນີ້ເຂົ້າໄປເລີຍ ຢາກຂຶ້ນຢາກລົງເຂົ້າໄປເລີຍ. ຢ່າງຢູ່ວັດຂ້ານ້ອຍນະ ບາງອົງກໍ 3 ເດືອນກໍມີ ບາງອົງກໍ 2 ເດືອນ ບາງອົງກໍ 15 ມື້. ຂ້ານ້ອຍບອກເຂົ້າໄປເລີຍ ຕາມສະບາຍ ຂ້ານ້ອຍ ຈົນວ່າໝັ້ນໃຈພຸ້ນລະ. ບາງອົງເຂົ້າຍັງບໍ່ທັນອອກດຽວນີ້ 2-3 ເດືອນກໍມີບາງອົງ. ເພາະວ່າເຮົາໄປຢູ່ ບວດມາແລ້ວກໍໄປຢູ່ຜູ້ດຽວບໍ ຫຼືວ່າເປັນເຈົ້າອາວາດຜູ້ດຽວ ຢູ່ໄປແລ້ວ ແລ້ວບໍ່ຮູ້ວິໄນ ຂ້ານ້ອຍ ແລ້ວພໍມາຮູ້ທີຫຼັງມັນກໍໜາວເທົ່ານັ້ນແຫຼະ ແມ່ນບໍ່ລະ? ໜາວຍ້ອນຫຼັງຫັ້ນແຫຼະ. ທີ່ໃດ? ເອົ້າ ບາດນີ້ມະຫາສຸດທັນຕະເນາະ ຂ້ານ້ອຍເນາະ ເຄີຍໄດ້ຍິນບໍ່ ຂ້ານ້ອຍ? ມະຫາສຸດທັນຕະ ມະຫາສຸດທັນຕະນີ້ຫຍັບລົງຢ່າງດຽວ ຫຍັບຂຶ້ນບໍ່ໄດ້ເດ້. ເລື່ອນລົງຢ່າງດຽວ ເລື່ອນຂຶ້ນບໍ່ໄດ້. ບໍ່ຄືຈຸລະສຸດທັນຕະ ເລື່ອນລົງກໍໄດ້ ເລື່ອນຂຶ້ນກໍໄດ້ ແຕ່ອັນນີ້ບໍ່ໄດ້. ເອົາ ເປັນຈັ່ງໃດ ຂ້ານ້ອຍ? ບາດນີ້ບວດໄປເນາະ ບວດມາແລ້ວກໍບໍ່ໄດ້ສຶກສາຮ່ຳຮຽນທຳມະວິໄນ ຢູ່ໄປຢູ່ມາ ມາຮູ້ທີຫຼັງບາດນີ້ ເອີ ຕາຍກູ. ສົມມຸດວ່າເນາະ ມາຮູ້ສຶກໂຕວ່າຕົວເອງຕ້ອງອາບັດນີ້ ໄດ້ປີໜຶ່ງແລ້ວ ໄດ້ປີໜຶ່ງ ສົມມຸດວ່າ ປ້າ ເຮົານີ້ນະ ປະມານປີໜຶ່ງແລ້ວນີ້ ໄດ້ເຂົ້າ ຂ້ານ້ອຍ ເລີ່ມຕັ້ງປີໜຶ່ງລົງມາຮອດມື້ບວດ ນັບຕັ້ງແຕ່ມື້ເຮົາເປີດເຜີຍອາບັດນີ້ ຫຍໍ້ລົງມາປີໜຶ່ງບໍ ຫຼືວ່າຈັກເດືອນກໍແລ້ວແຕ່ ນັບລົງ ບໍ່ໃຫ້ນັບຂຶ້ນ ນັບລົງຢ່າງດຽວ ນັບລົງ ຈັ່ງຊີ້ນະ ເອົາແຕ່ມື້ບວດໄປຈົນຮອດມື້ທີ່ເຮົາປິດຫັ້ນແຫຼະ. ອັນນີ້ຫຍັບລົງ ບໍ່ໃຫ້ຫຍັບຂຶ້ນເນາະ. ພໍເຂົ້າໃຈບໍ່ ຂ້ານ້ອຍ ເລື່ອງນີ້ນະ? ຖ້າບໍ່ເຂົ້າໃຈກໍນິມົນ ດຽວຖາມ ຂ້ານ້ອຍຈະບັນຍາຍໄປຈັກໜ້ອຍເນາະ. ເຫັນບໍ່ ຂ້ານ້ອຍ ຄູບາອາຈານເຮົາ ສະຫຼຸບແລ້ວ ປະລິວາດນີ້ມີຈັກຢ່າງ ຂ້ານ້ອຍ? ສີ່ ແລ້ວກໍບວກອັນສະໂມທານະປະລິວາດເປັນສາມ ແຍກອອກເປັນສາມ ສຸດທັນຕະສອງ ລວມແລ້ວມີເຈັດແມ່ນບໍ່ ຂ້ານ້ອຍ? ເຈັດຫຼືເກົ້ານີ້ ເຫັນບໍ່ ຂ້ານ້ອຍ? ບໍ່ແມ່ນວ່າອົງໃດຕ້ອງກັບຈຸລະສຸດທັນຕະ ອົງໃດຕ້ອງກັບຈຸລະສຸດທັນຕະຊີ້ໃດ. ເຮົາໄປອ່ານໃນວິໄນ ໂອ້ ມັນບໍ່ແມ່ນແນວດຽວ ຂ້ານ້ອຍ ມັນຫຼາຍແນວ. ສະນັ້ນ ຜູ້ໃດຕ້ອງອາບັດຕ້ອງໄປຫາພະວິໄນທອນ ຄູບາອາຈານຜູ້ທີ່ອັນນັ້ນກໍໃຫ້ເພິ່ນຖາມລະອຽດ ຈະເຂົ້າເຄືອຂ່າຍໃດ ໃນປະລິວາດຫຼາຍໆຢ່າງນີ້ນະ. ໂອ້ຍ ຂ້ານ້ອຍ ຈຳອີ່ຫຍັງບໍ່ໄດ້ເລີຍ ຂ້ານ້ອຍ. ເອົາລະເດ້ບາດນີ້ເນາະ ສຸດທັນຕະມາແລ້ວເດ້ ສຸດທັນຕະຈະມາເດ້. ຖ້າວ່າຂ້ານ້ອຍນີ້ນະ ຕ້ອງຫຼາຍໆຂໍ້ ຂ້ານ້ອຍ. ເອົ້າ ມິດສະກະແນວນີ້ນີ້ນະ ມິດສະກະສະໂມທານເນາະ ຫຼາຍໆຂໍ້ນີ້ເນາະ. ມີໂອກາດທາງໃນພາກໜ້າ ຂ້ານ້ອຍກໍຢາກຊິເຮັດປຶ້ມປະລິວາດອອກມາແຈກ ຢາກໃຫ້ຄູບາອາຈານໄດ້ຮູ້ວ່າ ປະລິວາດບໍ່ແມ່ນອັນດຽວນີ້ເດ້. ໃນມົນພິທີມີແຕ່ຈຸລະສຸດທັນຕະເນາະ ເຂົາເຂົ້າກັນແບບນີ້ມາ ເຂົາໄດ້ກໍເຂົ້າແບບນີ້ມາ ຈົນໄດ້ຮຽນໄປຮຽນມາ ໂອ້ ມັນບໍ່ແມ່ນຢ່າງດຽວຕົວນີ້ນະ ມັນມີຫຼາຍແບບຢູ່. ສະນັ້ນກະກິນຢາໃຫ້ຖືກ ຂ້ານ້ອຍ ກໍຖືກໂລກແມ່ນບໍ່? ກິນຢາໃຫ້ຖືກໂລກ ຖ້າກິນຢາບໍ່ຖືກໂລກ ມັນບໍ່ສ່ວງບໍ່ເຊົາເດ້ ບອກໃຫ້ເດ້. ອັນນີ້ເຮົາຮຽນແບບຖືກຕ້ອງເດ້ ຂ້ານ້ອຍເດີ. ອັນນີ້ປະລິວາດແທ້ໆ ຈັ່ງຊີ້ ໝາຍວ່າອົງໃດຕ້ອງ ສະໄໝພຸດທະເຈົ້າຢູ່ຫັ້ນນະ ພຸດທະການນະ ອົງໃດຕ້ອງໃຫ້ເຂົ້າເລີຍ ອົງໃດຕ້ອງໃຫ້ເຂົ້າເລີຍ ບໍ່ໃຫ້ຄ້າງ. ບໍ່ແມ່ນ ໂອ້ ອັນກ່ອນເຂົ້າພັນສາເນາະ ມີພາມາອອກຈາກອົດສະຕາລີ ຂ້ານ້ອຍ ອົດສະຕາລີນະ ໄປຫາຖາມເຂົາປະລິວາດເຂົານະ ໄປຮອດປາກເຊ ສະຫວັນ ໄປຫຼວງພະບາງ ເຂົາບອກວ່າເລີຍລະດູເຂົ້າປະລິວາດແລ້ວ ເຂົາວ່າຈັ່ງຊີ້ ເລີຍລະດູເຂົ້າປະລິວາດແລ້ວ ພວກຂ້ານ້ອຍບໍ່ໄດ້ຈັດແລ້ວ. ກໍເລີຍ ແລ້ວບ່ອນໃດມີເດ? ເຂົາກໍເລີຍແນະນຳມາວັດຂ້ານ້ອຍນະ ວັດປ່ານາດີ. ວັດອາຈານຍັງເປີດໃຫ້ຢູ່ບໍ່ຂ້ານ້ອຍ? ຕະຫຼອດ 12 ເດືອນ ຂ້ານ້ອຍກໍວ່າຊີ້ແຫຼະ ຕະຫຼອດປີຂ້ານ້ອຍ. ອາຈານມາຕອນໃດຂ້ານ້ອຍອະນຸເຄາະໄດ້ເບິດ. ເອີ້ນວ່າປະລິວາດເປີດດີບໍ່ລະ ຫຼືຈັ່ງໃດ? ຫຼືວ່າປະລິວາດພາຍໃນບໍ່ ຫຼືຈັ່ງໃດນະ? ຄືເຮົາຕ້ອງເອົາບັດເຮົາໄປສະແດງໂລດຂ້ານ້ອຍ. ບໍ່ຕ້ອງລໍເດ້ຂ້ານ້ອຍເດີ ບໍ່ຕ້ອງລໍເດີ. ຄືຂ້ານ້ອຍເວົ້າລະ ມັນເປັນຈັ່ງໃດກໍມີແມ່ນວ່າອະນາຄົດນະ. ເອົາ ບັດນີ້ເດີ ຮູ້ແລ້ວປະລິວາດມີຫຼາຍປະລິວາດແມ່ນບໍ່ຂ້ານ້ອຍ? ບັດນີ້ວິທີເຂົ້າປະລິວາດ ຂ້ານ້ອຍຊິເວົ້າວິທີເຂົ້າປະລິວາດບັດນີ້ ຈັກຢ່າງ ຫຼັກໆກໍມີສອງຫັ້ນນະ ເຂົ້າແບບເກັບກັບແບບບໍ່ເກັບແມ່ນບໍ່? ອັນນີ້ໃຫ້ເຂົ້າໃຈກັນເດີຂ້ານ້ອຍເດີ. ແບບເກັບຈັ່ງໃດ ແບບບໍ່ເກັບຈັ່ງໃດ? ອັນນີ້ແບບເກັບບໍ່ອາຈານ? ແບບເກັບ. ຂ້ານ້ອຍຊິເວົ້າໃຫ້ຟັງທັງສອງຢ່າງວ່າ ເປັນຫຍັງຄ່ອຍເກັບ ເປັນຫຍັງຄ່ອຍບໍ່ເກັບ. ເອົາແບບບໍ່ເກັບກ່ອນເນາະ. ບໍ່ເກັບນີ້ເປັນຈັ່ງຊີ້ຂ້ານ້ອຍ ເໝາະສຳລັບສະຖານທີ່ມີພະໜ້ອຍ ແລ້ວກໍເໝາະສຳລັບສະຖານທີ່ວິເວກ ບໍ່ມີພະໄປໆມາໆ ບໍ່ເກັບຂ້ານ້ອຍ. ສະມາທານ ໝາຍຄວາມວ່າບອກວັດເທື່ອດຽວກໍຢູ່ໄປເລີຍຂ້ານ້ອຍ ຢູ່ໄປຈົນຄົບກຳນົດພຸ້ນແຫຼະ. ສົມມຸດເຮົາຊິເຂົ້າຈັກມື້ລະ ເຮົາຊິເຂົ້າ 10 ມື້ກໍຢູ່ໄປເລີຍ ບໍ່ຕ້ອງບອກວັດຂ້ານ້ອຍ ບໍ່ຕ້ອງບອກຂ້ານ້ອຍ ຈົນຄົບກຳນົດແລ້ວກໍຂຶ້ນມານັ້ນເລີຍ ສະບາຍຂ້ານ້ອຍ. ແຕ່ວ່າສ່ຽງເດ້ ປັດຈຸບັນນີ້ເຮັດບໍ່ໄດ້ເດ້ ປັດຈຸບັນນີ້ເນາະ ນີ້ລົດຜ່ານໄປຜ່ານມານີ້. ແບບນີ້ນີ້ເໝາະສຳລັບທີ່ວັດບໍ່ມີພະຫຼາຍ ແລ້ວກໍບໍ່ມີພະໄປໆມາໆ ນະ ປະມານນີ້ນະ. ບາດນີ້ເນາະ ແບບເກັບວັດບາດນີ້ ແບບເກັບວັດມີສອງແບບເນາະ ແບບຢູ່ວັດກັບແບບນອກວັດຂ້ານ້ອຍ ແບບເກັບວັດນີ້ນະ. ບາດນີ້ແບບເກັບວັດ ຢູ່ໃນວັດນີ້ເປັນຈັ່ງໃດ? ປາກົດວ່າມີພະຫຼາຍ. ເຮົາຢ່າໄປຄິດວ່າແບບນີ້ເດ້ຂ້ານ້ອຍ. ສະໄໝອິນເດຍພຸ້ນນະ ພະເປັນໝື່ນແມ່ນບໍ່ລະ? ຫຼາຍໆພັນອົງແຕ່ລະວັດຫັ້ນນະ. ເຮົາຈະໄປທ່ຽວບອກຈັ່ງໃດ? ເພິ່ນລະຢູ່ຕາມພູຕາມປ່າ ໄປຢູ່ໄປທົ່ວຈັ່ງຊີ້ ເຮົາຈະໄປບອກເພິ່ນຈັ່ງໃດ? ບໍ່ໄດ້ ບໍ່ເໝາະສົມ. ຖ້າເປັນຈັ່ງຊີ້ເນາະ ພະໄປພະມາແນວນີ້ຫຼາຍໆ ຄວນເກັບວັດ ຄວນຈະເກັບວັດຊະ ເພື່ອບໍ່ໃຫ້ມັນມີບັນຫາ. ບາດນີ້ນະ ປະພຶດຍາມມື້ຄືນເອົາ ຍາມມື້ຄືນກໍຮອດເວລາ ຍາມມື້ແລງກໍຄ່ອຍມາສະມາທານບອກ. ບາດນີ້ກໍຍັງມີພະໄປມາຢູ່ ບໍ່ສະດວກອີກຂ້ານ້ອຍ. ເຮັດຈັ່ງໃດ? ບໍ່ເຂົ້າໃນວັດຂ້ານ້ອຍ ບໍ່ເຂົ້າໃນວັດ ເຂົ້ານອກວັດ. ເຮັດຈັ່ງໃດເຂົ້ານອກວັດນີ້ນະ? ໃຫ້ຄູບາອາຈານເຮົາເດີຂ້ານ້ອຍເດີ ເອົາກ້ອນຫີນຂ້ານ້ອຍ ເອົາກ້ອນດິນນີ້ ພໍດີນີ້ ສ່ຳໜ່ວຍໄຂ່ນີ້ ໄປຢືນຢູ່ອັນກຳແພງ ແລ້ວກໍແກວ່ງໄປຂ້ານ້ອຍ ຂວ້າງໄປ ຕົກໜຶ່ງກ້ອນເນາະ ໄປຂີດໄວ້ ແລ້ວກໍໄປຢືນຢູ່ອີກ ແລ້ວຂວ້າງອີກຂ້ານ້ອຍ ສອງກ້ອນດິນນະ ເອີ້ນວ່າສອງເລດທຸບາດ ດຶກກ້ອນດິນສອງກ້ອນ ໃຫ້ເລີຍໄປ ເຮົາອອກນອກວັດໃຫ້ເລີຍມັນໄປ ຢູ່ເລີຍໄປຫັ້ນ. ບາດນີ້ຮອດເວລາເນາະ ປະມານ 3 ໂມງ 3 ໂມງຍາມມື້ຄືນຫັ້ນນະ ກໍນິມົນພະອອກໄປ ທົ່ວເຮົາເຂົ້າປະລິວາດ ກໍນິມົນພະອາຈານກຳໄປອົງໜຶ່ງ ກໍນິມົນເພິ່ນໄປ ແລ້ວກໍໄປ ເຮົາກໍຍາມມື້ເວັນເຮົາທົດລອງໄວ້ແລ້ວເດ້ ເຮົາໝາຍໄວ້ແລ້ວຍາມມື້ເວັນ ກໍອອກໄປກໍໄປນັ່ງ ແລ້ວກໍສະມາທານ ສະມາທານວັດ ແລ້ວກໍຢູ່ຫັ້ນແຫຼະ ບໍ່ໃຫ້ເພິ່ນໄປເດ້ ຢູ່ນຳກັນເດ້ ບໍ່ແມ່ນໜີເດ້ ເປັນອາຈານກຳຢູ່ຫັ້ນເດ້ ຢູ່ໄປຂ້ານ້ອຍ ຈົນໄດ້ອະລຸນ ແລ້ວກະບອກວັດເກັບວັດ ກໍກັບມາ ກໍໄດ້ໜຶ່ງລາຕີ ມື້ອື່ນໄປອີກ ຈັ່ງຊີ້. ມານັດກໍເຮັດແນວນີ້ ຂ້ານ້ອຍ ມານັດນັ້ນນະ ຖ້າເປັນມານັດນີ້ຕ້ອງສີ່ອົງເດ້ ຂຶ້ນໄປເດ້ ສີ່ອົງເດ້ ເປັນສົງເດ້ ປະລິວາດນີ້ອົງດຽວກໍໄດ້ ກໍເຮັດຄືກັນນີ້ແຫຼະ. ໝາຍຄວາມວ່າແບບເກັບວັດນີ້ກໍມີສອງແບບເນາະ ເກັບຢູ່ໃນວັດກໍມີ ເກັບຢູ່ນອກວັດກໍໄດ້ ຊີ້ນະ. ເຫັນບໍ່? ຂະໜາດມັນມີຫຼາຍແບບຈັ່ງຊີ້. ພຸດທະເຈົ້າອັນໃດບໍ່ສະດວກ ເພິ່ນກະມີຂໍ້ຍຸຍານໃຫ້ຈັ່ງຊີ້ແຫຼະ ບໍ່ໄດ້ແມ່ນເຄັ່ງຕຶງເດ້. ຂະໜາດເຂົ້າທັງສອງແບບເຄີຍເຂົ້າ ແບບບໍ່ເກັບຫວັດກະເຄີຍເຂົ້າ ແບບເກັບຫວັດກະເຄີຍ. ບາງເທື່ອເຮົາໄປເປັນອາຈານກຳນະ ໂອ້ຍ ໂຄດລຳບາກຂະໜາດ. ມີພະເຂົ້າມາ ເຂົ້າມາແລ້ວໜີນະ ບໍ່ໄດ້ບອກຫັ້ນນະ ໄດ້ເອົາລົດໄປນຳເຂົານະ ນຳຈົນຮອດວັດເພິ່ນ ນິມົນກັບມາຂ້ານ້ອຍ ບອກວັດຂ້ານ້ອຍເຮັດຜິດອີ່ຫຍັງ ຂ້ານ້ອຍເຮັດຜິດອີ່ຫຍັງ ຈົນໂຕສັ່ນຂ້ານ້ອຍ ຂ້ານ້ອຍຜິດອີ່ຫຍັງ ຂ້ານ້ອຍຄືເຮັດອີ່ຫຍັງຜິດນະ. ອັນພະກໍບໍ່ຮູ້ເນາະ ໄປບອກວັດ ຂ້ານ້ອຍບອກບໍ່ເປັນ ເອົາອີກແລ້ວ ຂ້ານ້ອຍບອກບໍ່ເປັນ ບໍ່ແມ່ນ ບໍ່ແມ່ນຫຍັງ ໄປນັ່ງຢູ່ຊື່ໆ ໃຫ້ເພິ່ນບອກວັດ ໃຫ້ເພິ່ນບອກ ນຶກວ່າໃຫ້ບອກ ຂ້ານ້ອຍບອກບໍ່ເປັນ. ພະເຖລະບາງອົງບໍ່ແມ່ນເວົ້າຂວັນ ພະກຳລັງເຂົ້າປະລິວາດຢູ່ ເພິ່ນເຂົ້າມາເດ້ ເພິ່ນນັ່ງລົດເຂົ້າມາເນາະ ພະເຖລະໃຫຍ່ເນາະ ມາປັບ ເຮົາກໍເຫັນເພິ່ນກໍແລ່ນໃສ່ເນາະ ນິມົນອອກ ລົງມາບອກວ່າ ບອກບໍ່ເປັນ ບອກບໍ່ເປັນ ວ່າຊັ້ນ ປິດປະຕູຕຶ້ມໜີເລີຍເຂົານະ. ໂອ້ຍ ຈະເຮັດຈັ່ງໃດລະ ເຮັດຈັ່ງໃດ ກໍໄດ້ຍົກເລີກເຂົານະ ໃຫ້ເກັບຫວັດເລີຍເຂົານະ ຄືນນັ້ນນະເກັບຫວັດເລີຍ ບໍ່ເອົາເລີຍ ເສຍແລ້ວນະ ຈັ່ງຊີ້ເຂົານະ. ໝາຍຄວາມວ່າມີແບບເກັບກໍໄດ້ ບໍ່ເກັບກໍໄດ້ ເຂົານະ ແມ່ນບໍ່ລະ? ເບິ່ງຄວາມເໝາະສົມເອົາຂະໜາດ ຢ່າງບ່ອນນີ້ເໝາະສົມເດ້ ເໝາະສົມຢູ່ເດ້ແນວນີ້ນະ ບໍ່ມີພະໄປພະມາເນາະ ເໝາະສົມຢູ່. ສະນັ້ນຖ້າມີພະໄປພະມາກໍເຮັດຄືນ້ອຍເວົ້າຫັ້ນລະ ອອກນອກວັດເລີຍຂະໜາດ ເພາະວ່າເຮົາເຂົ້າສ່ວນໂຕເດ້ ເຮົາເຂົ້າຜູ້ດຽວເຮົາເດ້ ບໍ່ຕ້ອງໄປຖາມໝູ່ເດ້ ອັນເຂົ້ານຳກັນເນາະ ມັນຊິໄປຕ້ອງພ້ອມກັນບໍ່ຄົນນະ? ນະ ຊິໄປຖາມໝູ່ເຮັດຫຍັງລະ? ເວລາເຮົາປ່ວຍເຮົາຄືແລ່ນໄປຫາໝໍໂລດຫັ້ນນະ ເວລາເຮົາໂຕເປື້ອນເຮົາຄືຟ້າວອາບນ້ຳຫັ້ນນະ ອັນນີ້ເຮົາກໍເປື້ອນເດ້ ມີອາບັດຕິດໂຕແລ້ວ ບໍ່ແມ່ນຂອງດີແລ້ວເດ້ ບໍ່ແມ່ນແນວດີແລ້ວເດ້ ເຮົາຕ້ອງຟ້າວແລ້ວເດ້ ອັນຕະລາຍແລ້ວເດ້ ເຮົານີ້ນະ ເປັນບຸກຄົນອັນຕະລາຍນະ ບໍ່ແມ່ນອັນຕະລາຍຕໍ່ຄົນອື່ນ ອັນຕະລາຍຕໍ່ຕົວເອງນະ ມັນບໍ່ບໍລິສຸດແລ້ວ ປະຕິບັດທຳບໍ່ໄດ້ແລ້ວ ຟ້າວຊຳລະຊະ ເພື່ອມີອັນເປັນໄປເນາະ ບໍ່ຮູ້ອະນາຄົດທາງໜ້າ. ເອົາ ບັດນີ້ເຂົ້າປະລິວາດມັນມີແບບນີ້ລະ ບັດນີ້ນີ້ ໃນຂະນະທີ່ເຮົາເຂົ້າປະລິວາດຢູ່ນີ້ ມັນກໍມີລັດທິເສດ ວັດຕະເພດເນາະ ມີລັດທິເສດ ວັດຕະເພດ ຈັ່ງຊີ້ນະ. ລັດທິເສດກໍຄືຂາດລາຕີ ວັດຕະເພດກໍທຳລາຍວັດເດ້. ລັດທິເສດນີ້ຂອງປະລິວາດນີ້ມີສາມເນາະ ສະຫະວາໂສ ໜຶ່ງຫັ້ນນະ ສະຫະວາໂສ ຢູ່ຮ່ວມ ຢູ່ຮ່ວມ ຮ່ວມໃຜລະ? ໄປຮ່ວມກັບອາຈານກຳ. ອັນນີ້ຂະໜາດ ບາງວັດນີ້ເຄັ່ງໆເດ້ຂະໜາດ ແຕ່ຢູ່ໃນອັນວິໄນເພິ່ນບອກວ່າ ສະຍະນັງ ຄຳວ່າຢູ່ລວມໃນທີ່ນີ້ກໍຄື ບໍ່ຮ່ວມນອນ ຢືນຍ່າງນັ່ງບໍ່ເປັນຫຍັງເດີ ຢືນຍ່າງນັ່ງບໍ່ເປັນຫຍັງ ແຕ່ບໍ່ໃຫ້ຮ່ວມນອນ ບໍ່ໃຫ້ຮ່ວມນອນກັບອາຈານກຳ ຫຼືວ່າພະປະລິວາດນຳກັນກໍຄືກັນ ນອນດົນປານໃດ ແຄ່ເອົາຫຼັງແຕະກໍຂາດເລີຍ ລັດທິເສດຂາດລາຕີ. ປະລິວາດນີ້ເອົາຍາມມື້ຄືນເປັນເກນເດ້ ບໍ່ແມ່ນເອົາຍາມມື້ເວັນເດ້ ເອົາຍາມມື້ຄືນເດີ ຄຳວ່າລາຕີນີ້ເດີ ລັດຕິແປວ່າຍາມມື້ຄືນ. ຖ້າເຮົາຊິເຂົ້າທັງວັນທັງຄືນກໍບໍ່ຜິດອີ່ຫຍັງ ບໍ່ໄດ້ຜິດຫຍັງ ແຕ່ວ່ານັບລາຕີນີ້ນັບຍາມມື້ຄືນເທົ່ານັ້ນ ຍາມມື້ເວັນບໍ່ໄດ້ນັບ ເຂົາກໍເຂົ້າບໍ່ເປັນຫຍັງ. ເອົາເດີ ຂະນ້ອຍເດີ ສະຫະວາໂສນີ້ຢູ່ຮ່ວມ ຄຳວ່າຢູ່ຮ່ວມກໍຄືນອນຮ່ວມຕົວນີ້. ຄູບາອາຈານເຮົາອາດຈະເຄີຍໄປຫຼາຍໝ່ອງເນາະ ບໍ່ໃຫ້ນັ່ງ ບໍ່ໃຫ້ຢືນ ບໍ່ໃຫ້ຍ່າງຮ່ວມກັບອາຈານກຳນະ ກະເຮັດໄດ້ກໍບໍ່ເປັນຫຍັງນະ ຖ້າເຮັດໄດ້ກໍດີ ວ່າບໍ່ນັ່ງຮ່ວມ ບໍ່ຢືນ ບໍ່ຍ່າງຮ່ວມ ເຮັດໄດ້ກໍແຮ່ງດີ ແຕ່ໝາຍຄວາມວ່າບໍ່ໄດ້ເສຍນະ ບໍ່ໄດ້ເສຍວັດ ມີແຕ່ວ່າບໍ່ໃຫ້ນອນຮ່ວມເທົ່ານີ້ ໃຫ້ເຂົ້າໃຈທີ່ຖືກຕ້ອງເປັນຈັ່ງຊີ້. ອ້າວ ຂ້ານ້ອຍໄປວັດນັ້ນກໍຄືວ່າບໍ່ໃຫ້ນັ່ງຮ່ວມຊາຍຄາເດ້ ບໍ່ໃຫ້ຢືນຮ່ວມ ບໍ່ໃຫ້ນັ່ງຮ່ວມ ບໍ່ໃຫ້ຍ່າງຮ່ວມຊາຍຄາ ບໍ່ໃຫ້ຢູ່ຮ່ວມນະ ແມ້ແຕ່ຫ້ອງນ້ຳນີ້ກໍຕ້ອງເປີດຫຼັງຄາແມ່ນບໍ່? ຫ້ອງນ້ຳອາຈານກຳເດີນີ້ເດີ ຫ້ອງນ້ຳລູກກຳເດີ ບໍ່ໃຫ້ຮ່ວມກັນເດີ ຫຼັງຄາກໍເປີດເຂົານະ. ແລ້ວບັດນີ້ອີກເນາະ ຫຼັງຄານະ ສົມມຸດວ່າມີ 10 ຫ້ອງເນາະ ມຸງຫ້ອງນີ້ກໍຍະໄວ້ກ່ອນ ຍະ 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 ຊີ້ນະ ບໍ່ໃຫ້ມັນຕິດກັນນະ ບໍ່ໃຫ້ຕິດກັນ. ເພື່ອຫຍັງ? ສະຫະວາໂສ ເພິ່ນເຮັດປານນັ້ນເຂົານະ. ອັນນີ້ຂ້ອຍກັບຂ້ານ້ອຍກໍໄປພົບມາແລ້ວ ໄປເຄີຍເຂົ້ານຳເພິ່ນ ຂ້ານ້ອຍກໍຖາມວ່າ ຄືເຮັດຄືຂະໜາດນີ້? ເພິ່ນວ່າແນວນີ້ວ່າຊັ້ນ. ເພິ່ນຄືໃຜ? ອາຈານ ຄູບາອາຈານພາວ່າ. ຂ້ານ້ອຍໄປສຶກສາ ຂ້ານ້ອຍໄປຄົ້ນໃນບາລີອັດຖະກະຖາ ເພິ່ນບອກວ່າຫ້າມສະເພາະອິລິຍາບົດນອນເທົ່ານັ້ນ. ຖ້າວ່າເຮັດໄດ້ດີບໍ່? ຂ້ານ້ອຍກໍວ່າບໍ່ເປັນຫຍັງ ຫາກໍດີຄືກັນ ໃຫ້ມັນຂາດເປັນສັດສ່ວນກໍບໍ່ວ່າກັນ ແຕ່ວ່າໃຫ້ເຂົ້າໃຈວ່າຈັ່ງຊີ້ເດ້ ແບບປະເພນີກໍແບບຖືກຕ້ອງເດ້ ຢ່າໄປເຂົ້າໃຈວ່າຜິດວິໄນ ບໍ່ແມ່ນເດ້. ພຸດທະເຈົ້າບໍ່ໄດ້ຕັດດອກ ທີ່ເຮົາໄປເວົ້າແລ້ວກໍຜິດເດ້ ຂ້ານ້ອຍ. ສົມມຸດວ່າພຸດທະເຈົ້າວ່າບໍ່ໃຫ້ນອນຮ່ວມ ເຮົາຈະບໍ່ນັ່ງຮ່ວມ ບໍ່ຢືນຮ່ວມ ບໍ່ຍ່າງຮ່ວມໄດ້ບໍ່? ກໍແຮ່ງດີ ເປັນສັດສ່ວນດີ ຢ້ານເຜີໄປນອນຮ່ວມກັນແມ່ນບໍ່ລະ? ຢ່າລືມເດ້ ອາຈານກຳອະ ຢູ່ໃນຖານະອາຈານເດ້ ໄປນັ່ງສະເໝີເພິ່ນກໍບໍ່ໄດ້ເດ້ ໄປຍ່າງນຳໜ້າກໍບໍ່ໄດ້ເດ້ ບໍ່ໄດ້ທັງນັ້ນເດ້. ເຮົານີ້ຖືກໂທດແມ່ນບໍ່? ທຳໂທດແລ້ວເດ້ ຕອນນີ້ນະ ຕ້ອງລົດໂຕລົງມາ ລົດທິດຖິ ລົດມານະ ລົດໄປເບິດຫັ້ນນະ. ແຕ່ວ່າພັນສາລົດບໍ່? ກໍບໍ່ໄດ້ລົດດອກ ພັນສາກໍຍັງຄືເກົ່າ. ສົມມຸດວ່າອັນພະປະລິວາດກໍຕ້ອງນັບຖືພັນສານຳກັນຄືເກົ່າຫັ້ນນະເດ້ ນັບຖືກັນຄືເກົ່າເດ້. ມີແຕ່ວ່າອາຈານກຳນີ້ຈະພິເສດ. ສະຫະວາໂສເນາະ ໝາຍເອົາອິລິຍາບົດນອນເດີ. ບາດນີ້ ສະຫະວາໂສ ສອງ ວິປະວາໂສເນາະ. ວິປະວາໂສແປວ່າຢູ່ປາສະຈາກ ປາສະຈາກຫຍັງ? ປາສະຈາກອາຈານກຳ. ໝາຍຄວາມວ່າຕ້ອງຢູ່ ມີອາຈານກຳຢູ່ນຳ. ຖ້າປະລິວາດກໍໜຶ່ງອົງ ຖ້າມານັດກໍສີ່ອົງ ໃຫ້ຢູ່ນຳກັນຈັ່ງຊີ້ລະ. ແນວຍັງມີກຳແພງຈັ່ງຊີ້ ຢູ່ໃສກໍໄດ້ ບໍ່ແມ່ນຢູ່ຕິດກັນຈັ່ງຊີ້ດອກ ຢູ່ໃນເນີ້ຍ ຢູ່ໃນເຂດເນີ້ຍໄດ້ແລ້ວ. ແລ້ວມີບາງວັດ ຂ້ານ້ອຍເດີ ຂ້ານ້ອຍກໍໄປພໍ້ມາ ວັດເພິ່ນກວ້າງ ເພິ່ນກໍເລີຍເອົາເຊືອກຟາງຫັ້ນນະຂັ້ນໄວ້ ເອົາແຕ່ພໍນີ້ພໍແລ້ວວ່າຊັ້ນ ມັນກວ້າງໂພດນະ ເພິ່ນຄຶງໄວ້. ເຂດປະລິວາດເພິ່ນປິດໄວ້ເນາະ ເຂດປະລິວາດ ເຂດປະລິວາດຈົນສຸດຫັ້ນນະ. ໝາຍຄວາມວ່າຖ້າພະເຂົ້າມານີ້ຈັ່ງບອກ ຖ້າບໍ່ເຂົ້າບໍ່ບອກ. ຄວາມຈິງໂຕນີ້ເພິ່ນເອົາເຂດວັດຫັ້ນນະ ເຂດວັດທັງໝົດເລີຍ ບໍ່ແມ່ນຊິຂັ້ນເອົາແນວນີ້ເດ້ ໃຫ້ເຂົ້າໃຈເດີ ອັນນີ້ເດີ. ຂ້ານ້ອຍກໍອີດູເພິ່ນ ໂອ້ຍ ແມ່ນບໍ່? ຂ້ານ້ອຍກໍວ່າຊີ້ແຫຼະ ບໍ່ແມ່ນເອົາທັງວັດບໍ່? ບໍ່ ຊິເປັນຫຍັງ ຂັ້ນເອົາ. ຖ້າຢູ່ປ່ານີ້ບໍ່ວ່າກັນ ຖ້າຢູ່ປ່າເນາະ ແມ່ນບໍ່ລະ? ອັນນີ້ວັດນີ້ມັນຕ້ອງເອົາຮົ້ວນີ້ເດ້ ຂ້ານ້ອຍ ເຮົາຈຳພັນສາເຮົາກໍເອົາຮົ້ວເດ້. ວິປະວາໂສ ຢູ່ປາສະຈາກພະອາຈານກຳເນາະ. ບາດນີ້ຂໍ້ທີສາມ ອະນາໂລຈະນາ ບໍ່ບອກ ຂ້ານ້ອຍ ບໍ່ບອກວັດ ຕົວເອງເຂົ້າປະລິວາດແລ້ວບໍ່ບອກ ບໍ່ບອກພະອາຈານກຳຢູ່ວັດນັ້ນ ແລະກໍບໍ່ບອກພະອາຄັນຕຸກະ. ໝາຍຄວາມວ່າຕ້ອງບອກວັດກັບອາຈານກຳຢູ່ຫັ້ນທັງໝົດທຸກອົງ. ແລ້ວບັດນີ້ມີພະອາຄັນຕຸກະມາກໍຕ້ອງບອກ. ຫຼືເຮົານີ້ນະ ເຮົາບໍ່ໄດ້ເກັບວັດ ເຮົາອອກໄປທີ່ອື່ນໄປພໍ້ພະ ກໍຕ້ອງບອກຫັ້ນນະ ໄປບອກເພິ່ນ ໄປພໍ້ເພິ່ນຫັ້ນນະ. ສົມມຸດວ່າເຮົາບໍ່ເກັບວັດນີ້ນະ ເຮົາມີກິດໄປທາງອື່ນນະ ໄປນຳອາຈານກຳນະ ຍ່າງນຳກົ້ນເພິ່ນຈັ່ງຊີ້ນະ ໄປພໍ້ພະກໍຕ້ອງບອກເພິ່ນເດ້. ແຕ່ຂະໜາດວ່າ ຖ້າເປັນຂ້ານ້ອຍນີ້ ໜ້າຈະເກັບວັດສາກ່ອນ ຂ້ານ້ອຍວ່າ ຈັ່ງໄປເນາະ ມັນສ່ຽງນະ. ອັນນີ້ອັນໜຶ່ງຂ້ານ້ອຍ ແລ້ວກະພະອາຈານກຳຢູ່ວັດເຮົານີ້ນະ ໄປທີ່ອື່ນ ໄປທຸລະທີ່ອື່ນ ໄປຄ້າງຄືນທີ່ອື່ນ ກັບມາກໍຕ້ອງບອກ. ຖ້າບໍ່ກັບມາເດ້ ຖ້າບໍ່ກັບມານີ້ກໍບອກບໍ່? ເອົ້າ ຖ້າສະມາທານໃໝ່ກໍໄດ້ບອກໃໝ່ ຈັ່ງຊີ້ນະ. ຖ້າເຮົາບໍ່ເກັບວັດນະ ກໍບໍ່ບອກກໍບໍ່ເປັນຫຍັງ ເພາະເພິ່ນກັບມາເດ້. ຖ້າເພິ່ນບໍ່ກັບມາ ມື້ອື່ນຈະກັບມາໄດ້ບອກຫັ້ນນະ ຈັ່ງຊີ້ເດີ. ໜຶ່ງ ບອກອາຈານກຳຢູ່ໃນວັດນັ້ນ, ສອງ ບອກອາຄັນຕຸກະ, ສາມ ເຮົາໄປພໍ້ອາຄັນຕຸກະທີ່ອື່ນ ເຮົາກໍຕ້ອງບອກ. ສີ່ ອາຈານກຳນີ້ໄປທີ່ອື່ນ ໄປນອນທີ່ອື່ນຄ້າງຄືນກັບມາ ກໍຕ້ອງບອກແບບນີ້. ຖ້າບໍ່ບອກນະ ສາມຢ່າງນີ້ນະ ສະວາໂສ ວິປະວາໂສ ອະນາໂລຈະນາ ສາມຢ່າງ ລັດຕິເສດ ຂາດລາຕີ ນັບວັນບໍ່ໄດ້ ນັບບໍ່ໄດ້ ນັບລາຕີບໍ່ໄດ້ ເປັນໂມຄະເນາະ ເປັນໂມຄະເລີຍນະ. ອັນນີ້ກໍຕ້ອງລະວັງ ຖ້າວ່າຕັ້ງໃຈນະ ຕັ້ງໃຈບໍ່ບອກນີ້ ເປັນທັງລັດຕິເສດ ເປັນທັງທຸກກົດ ຕ້ອງອາບັດທຸກກົດດ້ວຍ. ແຕ່ວ່າຖ້າບໍ່ເຈດຕະນາ ເຮົາບໍ່ຮູ້ເນາະ ສົມມຸດວ່າເຮົາກໍຢູ່ຈັ່ງຊີ້ແຫຼະ ມີອາຈານ ມີພະຄັນຕຸກະມາ ຍາມມື້ຄືນລອຍມາແລ້ວກໍອອກໄປຈັ່ງຊີ້ ເຮົາບໍ່ຮູ້ນີ້ນະ ຂາດຄືກັນນະ ແຕ່ວ່າບໍ່ຕ້ອງອາບັດ ຈັ່ງຊີ້ນະ ບໍ່ໄດ້ເຈດຕະນາເດ້ ບໍ່ໄດ້ເຈດຕະນາລ່ວງລະເມີດເດ້. ອັນນີ້ກໍຖືວ່າເປັນ ບາດນີ້ວັດເດ້ ວັດຕະເພດເດ້ ວັດຕະເພດນີ້ວັດແປດໝວດນະ ແປດໝວດ 92 ຂໍ້ ເປັນອຸປັດຊາກໍບໍ່ໄດ້ ເປັນໜ້າທີ່ ທຳໜ້າທີ່ອຸປັດຊາບໍ່ໄດ້ ເປັນອາຈານກໍທຳໜ້າທີ່ອາຈານບໍ່ໄດ້ນະ ໄປນັ່ງໜ້າພະອາຈານກຳກໍບໍ່ໄດ້ ລວມແລ້ວໃນຄະນະ 92 ຂໍ້ ຖືກຕັດສິດໄປເຖິງ 92 ຂໍ້ ຖ້າວ່າເຮົາລ່ວງລະເມີດຂໍ້ໃດຂໍ້ໜຶ່ງ ຈະເປັນອາບັດທຸກກົດ ແຕ່ວ່າລາຕີບໍ່ຂາດເດີ ລາຕີບໍ່ຂາດ ແຕ່ວ່າເປັນອາບັດທຸກກົດ. ອັນນີ້ກໍຜ່ານໄປເນາະ ສຳລັບປະລິວາດມີສາມເດີ ລັດຕິເສດມີສາມເດີ. ຕໍ່ໄປບາດນີ້ເນາະ ຕໍ່ໄປສຳລັບມານັດບາດນີ້ ມານັດເດີບາດນີ້ເດີ. ມານັດນີ້ແປວ່າຈັ່ງໃດ? ມານັດນີ້ແປວ່າ ສົງຍອມຮັບນະ. ຫຼັງຈາກເຮົານີ້ປະພຶດໂຕດີແລ້ວນະ ຖືກທຳໂທດປະພຶດໂຕດີຈົນຄົບຕາມກຳນົດແລ້ວ ພະເຈົ້າພະສົງກໍເຫັນດີເຫັນງາມ ດີໃຈນຳ ຮັບຮອງໃຫ້ຂຶ້ນມານັດ ຂຶ້ນມານັດໄດ້ ຂຶ້ນມານັດໄດ້ ໝາຍວ່າຢູ່ຕາມກຳນົດກົດເກນແລ້ວ ຂຶ້ນມານັດໄດ້. ບາດນີ້ມານັດນີ້ນະ ມານັດນີ້ມີສີ່ແບບນະ ມານັດນີ້ນະ ມີສີ່ຢ່າງ. ໜຶ່ງ ອັບປະຕິຊະນະມານັດ. ອັບປະຕິຊະນະມານັດແປວ່າຈັ່ງໃດ? ພະອົງໃດຕ້ອງອາບັດແລ້ວ ບໍ່ໄດ້ປິດໄວ້ ຕ້ອງອາບັດແລ້ວບໍ່ໄດ້ປິດ ເຊັ່ນວ່າຕ້ອງໃນມື້ນີ້ນະ ຕ້ອງມື້ນີ້ນະ ບອກເລີຍ ໄປຫາໝູ່ແລ້ວ ຂ້ານ້ອຍຕ້ອງອາບັດສັງຄາທິເສດ ຂໍ້ນັ້ນຂໍ້ນີ້ ຂ້ານ້ອຍຂໍສະແດງອາບັດ ກໍຖືວ່າບໍ່ໄດ້ປິດ. ຫຼືວ່າຕ້ອງຍາມມື້ຄືນນະ ຕື່ນປຶບໄປຫາໝູ່ເລີຍ ຍັງບໍ່ທັນແຈ້ງ ໄປບອກເລີຍນະ ກໍບໍ່ຕ້ອງເຂົ້ານະ ບໍ່ຕ້ອງເຂົ້າປະລິວາດ ເຂົ້າອັບປະຕິຊະນະມານັດ ອັບປະຕິຊະນະມານັດ ບໍ່ຕ້ອງເຂົ້າປະລິວາດ ຂຶ້ນມານັດເລີຍ ເອີ້ນວ່າອັບປະຕິຊະນະມານັດ ແປວ່າເຂົ້າມານັດທີ່ບໍ່ຕ້ອງເຂົ້າປະລິວາດ ເພາະບໍ່ໄດ້ປົກປິດເດ້ ບໍ່ໄດ້ປົກປິດໄວ້. ຂໍ້ທີໜຶ່ງເນາະ. ຂໍ້ທີສອງບາດນີ້ນະ ມານັດມີສີ່ຢ່າງເດີ ມີສີ່ຢ່າງ. ສອງນີ້ ປະຕິຊະນະມານັດ. ປະຕິຊະນະມານັດນີ້ ພະອົງໃດຕ້ອງອາບັດແລ້ວ ໄດ້ປົກປິດໄວ້ ສົມມຸດວ່າປົກປິດໄວ້ 5 ມື້ ກໍເຂົ້າຈົນຄົບ 5 ມື້ ແລ້ວກໍໄປຂຶ້ນມານັດ. ອັນນີ້ເອີ້ນວ່າປະຕິຊະນະມານັດ ປະຕິຊະນະມານັດ ເພາະວ່າຕ້ອງອາບັດແລ້ວປິດໄວ້ ກໍເລີຍເຂົ້າປະລິວາດຈົນຄົບມື້ ແລ້ວກໍມາຂຶ້ນມານັດ ເອີ້ນວ່າປະຕິຊະນະມານັດແບບນີ້ນະ. ຂໍ້ທີສາມຫັ້ນ ປັກຂະມານັດ. ປັກຂະມານັດນີ້ບໍ່ກ່ຽວກັບພະເຮົາ ພິກຂຸນີ ພິກຂຸນີຕ້ອງອາບັດສັງຄາທິເສດແລ້ວ ບໍ່ໄດ້ເຂົ້າປະລິວາດນະ ເພິ່ນໃຫ້ຂຶ້ນມານັດເລີຍ. ພິກຂຸນີນີ້ບໍ່ຄືເຮົາເດ້ ຈະປິດໄວ້ກໍຕາມ ບໍ່ປິດກໍຕາມນະ ພິກຂຸນີນີ້ຕ້ອງອາບັດຂໍ້ໃດຂໍ້ໜຶ່ງລະ ໃຫ້ຂຶ້ນມານັດ 15 ມື້. ປັກຂະແປວ່າ 15 ເຄິ່ງເດືອນ. ພິກຂຸນີປະພຶດປັກຂະມານັດຄົບ 15 ມື້ແລ້ວ ກໍອອກອະພານໄດ້ເລີຍ. ຮູ້ສຶກວ່າດີກວ່າພວກເຮົາໜ້ອຍໜຶ່ງບໍ່? ດີບໍ່? ເຮົານີ້ຕິເນາະ ຢູ່ໃນວິໄນ 60 ປີອາຈານ ຕົວຢ່າງໃນວິໄນ 60 ປີ ປ້າ ເຮັດຈັ່ງໃດຫັ້ນນະ? ໝາຍຄວາມວ່າ ບວດແລ້ວກໍຢູ່ໄປເລີຍນະ ບໍ່ສະແດງອາບັດຫັ້ນນະ. ອັນຕະລາຍກ່ອນແນວນີ້ເນາະ. ເອົາແບບທີສາມເນາະ ແບບທີສີ່ເນາະ ສະໂມທານະມານັດ. ສະໂມທານະມານັດນີ້ນະ ຕ້ອງອາບັດແລ້ວ ຕ້ອງອາບັດ ສັງຄາທິຂໍ້ໃດຂໍ້ໜຶ່ງແລ້ວ ເພິ່ນລວມເອົາຫັ້ນນະ ລວມເອົາຫຼາຍໆຂໍ້ເຂົ້າພ້ອມກັນ ເປັນເອີ້ນວ່າ ອັກຄະສະໂມທານກໍດີ ມິດສະກະສະໂມທານກໍດີ ພໍຈົບກຳນົດແລ້ວ ມາຂຶ້ນມານັດ ມານັດແບບນີ້ເອີ້ນວ່າ ສະໂມທານະມານັດ. ສະໂມທານະມານັດ. ສະນັ້ນມານັດຈຶ່ງມີສີ່ແບບ ສີ່ຢ່າງ. ບັດນີ້ວິທີເຂົ້າເດ້ ວິທີເຂົ້າຄືກັບປະລິວາດ ຕ່າງກັນໜ້ອຍໜຶ່ງຫັ້ນນະ. ວິທີເຂົ້ານະ ແບບເກັບວັດກໍດີ ບໍ່ເກັບກໍດີເນາະ. ແລ້ວບັດນີ້ນີ້ ຖ້າບໍ່ເກັບວັດນະ ຖ້າບໍ່ເກັບວັດນີ້ ປະລິວາດນີ້ເຂົາເຮັດຈັ່ງໃດຫັ້ນນະ? ປະລິວາດນີ້ບໍ່ຕ້ອງບອກ ແຕ່ມານັດນີ້ຕ້ອງບອກທຸກມື້ ຕ່າງກັນຕົງນີ້ແຫຼະຫັ້ນນະ ເດີ ຕ່າງກັນເດີ. ໝາຍຄວາມວ່າຄູບາອາຈານອົງໃດບໍ່ເກັບວັດນີ້ນະ ຖ້າປະລິວາດນີ້ບໍ່ຕ້ອງບອກຫັ້ນນະ ຢູ່ໄປເລີຍຈົນຄົບ. ແຕ່ວ່າມານັດນີ້ຕ້ອງບອກທຸກມື້ ຕ້ອງບອກທຸກມື້ ມານັດນີ້ ຕ່າງກັນຕົງນີ້ ວິທີເຂົ້າຫັ້ນນະ. ນອກນັ້ນກໍຄືປະລິວາດໝົດ. ບັດນີ້ນີ້ ມາລັດທິເສດເນາະ ມາລັດທິເສດຂອງອັນ ລັດທິເສດມານັດມີສີ່ໃດ໋ ບັດນີ້ມີສີ່ໃດ໋ ເພີ່ມມາອີກຂໍ້ໜຶ່ງແລ້ວເດ້. ໜຶ່ງ ສະຫະວາໂສ ສະຫະວາໂສຢູ່ຮ່ວມ ອັນນີ້ກໍຄືກັບປະລິວາດເນາະ ຢູ່ຮ່ວມກັບອາຈານກາງຄືນນອນຮ່ວມຫັ້ນແຫຼະ. ສອງ ວິບປະວາໂສ ຢູ່ປາສະຈາກອາຈານກຳ ສີ່ອົງເດ້ ໂຕນີ້ນະ ສີ່ອົງເດ້ ມານັດນີ້ນະ. ປະລິວາດນີ້ໜຶ່ງອົງກໍໄດ້ເນາະ ອັນນີ້ສີ່ອົງເດ້ ສີ່ອົງຂຶ້ນໄປ. ສາມ ອະນາໂລຈະນາ ບໍ່ບອກສົງ ຕ້ອງບອກສົງ ຕ້ອງໃຫ້ຄົບ. ໝາຍຄວາມວ່າພະຢູ່ໃນວັດຫັ້ນນະ ເຮົາບອກເທື່ອລະອົງນີ້ບໍ່ໄດ້ນະ ຕ້ອງບອກສີ່ອົງຂຶ້ນໄປເດ້ຫັ້ນນະ ຕ້ອງບອກສົງເດ້. ບັດນີ້ຂໍ້ທີສີ່ເນາະ ອູເນຂະເນຈະລະນັງ ອູເນຂະເນຈະລະນັງ ແປວ່າ ເຮົາຢູ່ປະລິວາດບໍ່ຄົບ ບໍ່ຄົບຈຳນວນພະ ໝາຍຄວາມວ່າຄະນະສົງຕ້ອງມີສີ່ແມ່ນບໍ່ ຄະນະປະລິວາດ ເຮົາຢູ່ສາມ ມີອາຈານກຳສາມອົງຊີ້ບໍ່ໄດ້ຫັ້ນນະ ບໍ່ໄດ້. ຖ້າວ່າສີ່ຂຶ້ນໄປນີ້ບໍ່ເປັນຫຍັງນະ ບໍ່ເປັນຫຍັງ. ຖ້າຫຼຸດສີ່ນີ້ບໍ່ໄດ້ ເນຍ ມານັດນີ້ຈະເພີ່ມຂຶ້ນຕົວນີ້ຄັບ ຈະເພີ່ມຂຶ້ນແບບນີ້. ບັດນີ້ເມື່ອເຂົ້າໄປແລ້ວເນາະ ຂຶ້ນມານັດແລ້ວກໍຢູ່ໄປ ຢູ່ມານັດໄປ ຈົນຄົບຫົກລາຕີ ຄົບຫົກລາຕີແລ້ວກໍຖືວ່າອອກອະພານໄດ້. ອອກອະພານຄືຫຍັງ? ແປວ່າເອີ້ນເຂົ້າໝູ່ ເອີ້ນເຂົ້າມາຫາໝູ່. ແຕ່ກ່ອນຖືກທຳໂທດໃຫ້ແຍກອອກຈາກໝູ່ ບາດນີ້ເອີ້ນເຂົ້າມາຫາໝູ່. ເມື່ອອອກອະພານແລ້ວ ເພິ່ນສູດໃຫ້ແລ້ວ ກໍຖືວ່າເປັນພະມີສິນບໍລິສຸດຫັ້ນນະ. ເໝືອນເຮົາອາບນ້ຳຊຳລະຮ່າງກາຍສະອາດ. ບາດນີ້ຢາກຈະໄປປະຕິບັດກໍດີ ສາທຸ. ຢາກໄປທຸດົງກໍໄດ້ບາດນີ້ນະ ຢາກສິກກໍໄດ້ ບໍ່ແມ່ນແນະນຳໃຫ້ສິກເດ້. ຢ່າໃຫ້ອາບັດຕິດໂຕແລ້ວສິກບໍ່ໄດ້ເດ້ ມີອັນເປັນໄປເດ້. ແລ້ວກໍຢາກ ໝາຍຄວາມວ່າຕາຍກໍບໍ່ເປັນຫຍັງ ໃນບັດນີ້ນະ ຕອນນີ້ນະ ແຕ່ວ່າຊິຕາຍນີ້ນະ ຖ້າບໍ່ໄດ້ເຂົ້າປະລິວາດ ຢ່າຟ້າວໄປປະຕິບັດ ຢ່າຟ້າວເດີນທຸດົງ ຢ່າຟ້າວສິກ ຢ່າຟ້າວຕາຍ. ມີເລື່ອງຂອງນະ ມີບັນຫາທັນທີເລີຍ. ອັນນີ້ຂ້ານ້ອຍສຶກສາມາລະອຽດແລ້ວຕົງນີ້ນະ. ສະນັ້ນເຮົາຕ້ອງລະມັດລະວັງຕົງນີ້ແຫຼະນະ ລະມັດລະວັງ. ເຮົາເປັນພະນ້ອຍພະໜຸ່ມນີ້ນະ ຄວນຈະເນາະ ຄວນຈະສຶກສາເລື່ອງນີ້ໃຫ້ດີ. ມັນເປັນເລື່ອງເຮົາເດ້ ມັນເປັນເລື່ອງສ່ວນໂຕຂອງເຮົາເດ້ ຂ້ານ້ອຍ ແມ່ນບໍ່ລະ? ມັນເປັນເລື່ອງຂອງເຮົາເອງເດ້ ມັນເລື່ອງໃກ້ໂຕນະ ຂ້ານ້ອຍ. ແລ້ວກໍຮູ້ສຶກວ່າຈະ ຂ້ານ້ອຍເຄີຍໄປເຂົ້າຢູ່ທີ່ວັດທຳມະໂອ ລຳປາງ. ຫຼວງພໍ່ເພິ່ນເວົ້າຈັ່ງຊີ້ ຫຼວງພໍ່ ອັນ ພະເຮົານີ້ຄືຕ້ອງອາບັດດຸແທ້ ຕ້ອງອາບັດດີກໍບໍ່ຕ້ອງຕົວະ ເພິ່ນວ່າ. ເອົ້າ ມາເວົ້າຈັ່ງຊີ້ເນາະ ຫຼວງພໍ່ຄືເວົ້າຈັ່ງຊີ້ ຂ້ານ້ອຍ. ະບໍ່ຕ້ອງອາບັດກໍບໍ່ແມ່ນພະແຫຼະ ເພິ່ນວ່າຈັ່ງຊີ້ເດ້. ໂອ້ຍ ມັນຈັ່ງໃດກໍເນາະ ບາດນີ້ເນາະ. ໝາຍຄວາມວ່າພະນີ້ນະ ພະປຸຖຸຊົນຢ່າງເຮົານີ້ ມັນກໍຕ້ອງເປັນທຳມະດາວ່າຈັ່ງຊີ້ນະ ກໍຕ້ອງອາບັດເປັນເລື່ອງທຳມະດາ. ຄືເຮົາຢູ່ຈັ່ງຊີ້ນະ ເຮົາເຮັດວຽກຢູ່ນີ້ ເຮົາບໍ່ເປື້ອນໄດ້ບໍ່ຄັນນະ? ຮະ ເຮົາເຮັດວຽກຢູ່ຈັ່ງຊີ້ນະ ບໍ່ໃຫ້ເປື້ອນມືເປື້ອນອີ່ຫຍັງນີ້ຊິໄດ້ບໍ່? ເຮັດຈັ່ງໃດຄັນນະ? ມັນກໍຕ້ອງເປື້ອນເນາະ. ບັດນີ້ເຮົາມີກິເລດນະ ສະຕິປັນຍາ ສຳປະຊັນຍະເຮົາກໍບໍ່ໄດ້ດີ ມັນກໍເຜີໆຫຼົງໆ ມັນກໍຕ້ອງຢູ່ກັບຂໍ້ໃດຂໍ້ໜຶ່ງຢູ່ຈັ່ງຊີ້ແຫຼະຄັນນະ ແມ່ນບໍ່? ຕ້ອງແລ້ວກໍບໍ່ໃຫ້ໄປຕົກອົກຕົກໃຈຫຍັງ ເພິ່ນວ່າ ຕ້ອງກໍແກ້ ພຸດທະເຈົ້າກໍມີວິທີແກ້ໃຫ້ຢູ່ ນີ້ ຕ້ອງອາບັດປາລາຊິກກະປະຕິນຍານໂຕກະສິກໄປ ຕ້ອງສັງຄາທິເສດກະເຂົ້າກັນ ຕ້ອງອາບັດນອນນັ້ນກະສະແດງອາບັດທຳມະດາກະຫຼຸດ ນີ້ ເພິ່ນວ່າ ຊິໄປຍາກຫຍັງ ແລ້ວຢ່າອາຍ ວ່າຊັ້ນ ເພິ່ນວ່າ ຖ້າອາຍ ອາຍກ່ອນຕ້ອງ ຖ້າຕ້ອງແລ້ວຢ່າອາຍ. ບາງອົງຢ້ານໝູ່ວ່າໃຫ້ເນາະ ຕ້ອງອາບັດແລ້ວບໍ່ ຢ້ານໝູ່ເວົ້າໃຫ້ເດ້ ກໍເລີຍບໍ່ບອກໝູ່ ແລ້ວກໍບໍ່ໄປເຂົ້າປະລິວາດ. ເປັນຈັ່ງໃດຄັນຜົນອອກມານະ? ຜົນອອກມາເປັນຈັ່ງໃດ? ສົມມຸດວ່າເຮົາບໍ່ຍອມອາບນ້ຳເລີຍນະ ເປື້ອນກໍຢ່າ ບໍ່ອາບ ມັນຊິເປັນຈັ່ງໃດຄັນ? ມັນຊິກິ່ນເປັນຈັ່ງໃດລະ? ເນົ່າເໝັນ. ຂ້ານ້ອຍຊົມເຊີຍເດ້ ຄູບາອາຈານທີ່ມາເຂົ້າປະລິວາດນີ້ນະ ຂ້ານ້ອຍຊົມເຊີຍທີ່ສຸດ ຊົມເຊີຍເດ້ ຍົກຍ້ອງ. ຂ້ານ້ອຍບໍ່ໄດ້ຕິເດ້ ບໍ່ໄດ້ຕິຈັກຄຳເລີຍ ວ່ານີ້ພະພວກນີ້ນະ ສົນໃຈເລື່ອງຕົວເອງ ສົນໃຈເລື່ອງຊຳລະສິນ ຕ້ອງການເປັນຜູ້ບໍລິສຸດ ຕ້ອງການຮັກສາສາສະໜາໃຫ້ຈະເລີນນະ ທຳຕາມຮີດ 12 ຄອງ 14 ທຳຕາມກິດຈະວັດ ທຳຕາມພະທຳມະວິໄນ ຮັກສາວິໄນພຸດທະເຈົ້າ ແລະ ຕ້ອງການບໍລິສຸດ. ຈັ່ງຊີ້ໃດ ເຮົາເບິ່ງຈັ່ງຊີ້ໃດ ຢ່າໄປເບິ່ງ ໂອ້ຍ ພະລາມົກ ພະຈັ່ງຊັ້ນຈັ່ງຊີ້. ບາງວັດເຂົາເຈົ້າເນາະ ພວກອົງໃດຕ້ອງປະລິວາດ ໂອ້ ລົງໂທດ ດ່າ ປະຈານ ໂອ້ ບາງວັດນັ້ນນະ. ສະນັ້ນຄືເຮົາເປື້ອນ ເຮົາຊິອາບນ້ຳກໍເລື່ອງຂອງເຮົາ ບໍ່ຄວນເວົ້າໃຫ້ກັນ ຄວນຈະຊ່ອຍກັນ. ຖືວ່າເປັນພະປ່ວຍ ເຮົາຕ້ອງຊ່ອຍກັນ. ເພິ່ນບອກໄວ້ໃນວິໄນເດ້ ອຸປັດຊາອາຈານຕ້ອງອາບັດສັງຄາທິເສດ. ເຮົາເປັນລູກສິດຄວນຈະຂົນຂວາຍ ຂົນຂວາຍອອກຈາກອາບັດໃຫ້ເພິ່ນ ສູດໃຫ້ເພິ່ນ ອອກເປັນອາຈານກຳໃຫ້ເພິ່ນ ອອກໃຫ້ເພິ່ນ ຈັ່ງຊີ້ໃດ ຊ່ອຍກັນແດ່ ຄັນຮ່ວມດ້ວຍຊ່ວຍກັນນະ ຄືໄມ້ຄ້ຳກ້ວຍ ກ້ວຍຄ້ຳໄມ້ກັນນະ ໄມ້ກໍຕ້ອງຄ້ຳກ້ວຍ ກ້ວຍກໍຄ້ຳໄມ້ນະ ມັນຕ່າງຄົນຕ່າງຄ້ຳກັນນະ. ອັນນີ້ເນາະ ຈົບໄປແລ້ວ. ບາດນີ້ຊິຕໍ່ໜ້ອຍໜຶ່ງ ແລ້ວຊິເປີດໂອກາດໃຫ້ຖາມເຂົານະ. ບາດນີ້ເລື່ອງພະພຸດທະສາສະໜານີ້ນະ ຢາກໃຫ້ເຮົາເຂົ້າໃຈກັນຈັ່ງຊີ້. ເຮົານີ້ຢູ່ໃນບໍລິສັດດຽວກັນ ພິກຂຸ ພິກຂຸນີ ອຸປາສົກ ອຸປາສິການີ້ນະ ພຸດທະບໍລິສັດສີ່ນີ້ເຂົານະ ເນຍ ພິກຂຸ ພິກຂຸນີ ອຸປາສົກ ອຸປາສິກາ ຕ້ອງຮ່ວມດ້ວຍຊ່ວຍກັນ ພິທັກຮັກສາພະທຳມະວິໄນພຸດທະເຈົ້າ. ເຫັນບໍ່ຂະນ້ອຍ? ຕັ້ງແຕ່ພຸດທະການມາຮອດນີ້ 2568 ປີແລ້ວ ຍັງມີພະເຈົ້າພະສົງສືບຕໍ່ມາ ອຸປາສົກອຸປາສິກາກໍຍັງມາເຮັດບຸນໃຫ້ ໃຫ້ທານ ຮັກສາສິນ ຈະເລີນອຸປະຖຳຄ້ຳຊູວັດວາສາສະໜາ ຮ່ວມດ້ວຍຊ່ວຍກັນ. ມັນມີສອງຝ່າຍເນາະ ຝ່າຍພະ ພິກຂຸ ພິກຂຸນີເປັນຝ່າຍພະ ອຸປາສົກອຸປາສິກາກໍເປັນຝ່າຍບ້ານ ຕ່າງຄົນຕ່າງຊ່ວຍ ວັດກໍຊ່ວຍບ້ານ ບ້ານກໍຊ່ວຍວັດ ກໍເລີຍຄ້ຳກັນຢູ່ຍາວມາທຸກມື້ນີ້. ບັດນີ້ພຸດທະເຈົ້າໄດ້ຕັດໄວ້ຈັ່ງຊີ້ ພະສາສະໜານີ້ນະ ຈະຈະເລີນຂຶ້ນ ຫຼື ພະສາສະໜາຈະເສື່ອມລົງ ບໍ່ໄດ້ຢູ່ໃສ ບໍ່ໄດ້ຢູ່ໃນກັບລັດທິອື່ນ ບໍ່ຕ້ອງໄປຢ້ານລັດທິອື່ນຊິມາເຮັດອັນນັ້ນອັນນີ້ໃຫ້ ບໍ່ຕ້ອງໄປຢ້ານຈົນ ບໍ່ຕ້ອງໄປຢ້ານຫຍັງ ເພິ່ນບອກວ່າ ພວກເຮົາເອງ ສາສະໜາຈະຈະເລີນ ກໍແມ່ນພວກບໍລິສັດສີ່ນີ້ຊ່ອຍກັນ ຊ່ອຍກັນຮັກສາທຳມະວິໄນ ຊ່ອຍກັນທະນຸບຳລຸງພຸດທະສາສະໜາ ຊ່ອຍກັນໃຫ້ທານ ຮັກສາສິນ ປະພຶດປະຕິບັດທຳ. ຖ້າພຸດທະບໍລິສັດພາກັນເຮັດຈັ່ງຊີ້ນີ້ ສາສະໜາຈະຈະເລີນ ເພິ່ນວ່າ ຈະເລີນຂຶ້ນ. ແຕ່ວ່າບໍລິສັດທັງສີ່ນີ້ນະ ບໍ່ຊ່ອຍກັນ ບໍ່ຊ່ອຍກັນທະນຸບຳລຸງ ບໍ່ຊ່ອຍກັນຮັກສາ ບໍ່ຊ່ອຍກັນ ປະພຶດປະຕິບັດທຳ ສາສະໜາກໍຈະເສື່ອມລົງ ເສື່ອມລົງ ເພິ່ນວ່າຈັ່ງຊີ້. ແລ້ວເພິ່ນກໍມີໂອວາດຕັດອອກມາເນາະ ວ່າຈັ່ງຊີ້ ໂຊຕະເຍ ພາສະເຍ ທຳມັງ ປັກຄັນເຫ ອິດສິນັງ ທັດສັງ ສຸພາສິຕາ ທັດສາ ອິດສະໂຍ ທຳໂມຫິ ອິດສິນັງ ທັດໂສ. ແປວ່າຈັ່ງຊີ້ກັນນະ ຂໍໃຫ້ພຸດທະບໍລິສັດທັງສີ່ນີ້ນະ ຊ່ອຍກັນ ໂຊຕະເຍ ນີ້ເພິ່ນວ່າ ຊ່ອຍກັນເຮັດໃຫ້ສາສະໜາຈະເລີນຮຸ່ງເຮືອງຍິ່ງຂຶ້ນ ໃຫ້ມັນໂຍໂຍຍິ່ງຂຶ້ນຫັ້ນນະ ໃຫ້ມັນຈະເລີນຂຶ້ນ. ແຂວງບໍ່ແກ້ວເຮົານີ້ນະ ຂ້ານ້ອຍວ່າມີໃບໜ້າໃໝ່ເດ້ ມີແຕ່ບວກກັບບວກ ຂ່າວບວກຕະຫຼອດ. ແຕ່ກ່ອນແຂວງບໍ່ແກ້ວເຮົານີ້ຈະເລີນບໍ່? ຈະເລີນສຸດຂີດ. ສະໄໝໃດລະ? ສະໄໝສຸວັນນະຄົມຄຳ ຈັກປີອາຈານ? ເປັນຫຼາຍພັນປີ ອາຈານເພິ່ນວ່າ. ເຄີຍມີວັດວາສາສະໜາຈະເລີນຮຸ່ງເຮືອງ ພຸດທະສາສະໜາ. ເຮົາເຫັນເບິ່ງສິລະປະພຸດທະຮູບ ເພິ່ນເຮັດມາມີແຕ່ອົງງາມໆ ແມ່ນບໍ່? ຈົມຢູ່ໃຕ້ນ້ຳຂອງ. ຈະເລີນມາແລ້ວນະ ຈະເລີນມາ ຈົນມາຮອດຊຸມື້ນີ້ແຫຼະ. ຊຸມື້ນີ້ຈະເລີນບໍ່? ກໍຈະເລີນ ຍັງຈະເລີນຢູ່. 2000 ກວ່າປີແລ້ວນະ ຍັງສ່ຳໄດ້ສ່ຳນີ້ ບໍ່ແມ່ນທຳມະດາເດ້. ແລ້ວກໍເຫັນບໍ່ ຈະ ເຜີໆຈະກັບໄປແບບເກົ່າແລ້ວເດ້ນີ້ເດ້ນະ. ທີ່ຢູ່ນ້ຳຂອງກໍຂຶ້ນມາແລ້ວເດ້. ມັນຈະເລີ່ມຈະເລີນກັບຂຶ້ນມາອີກແລ້ວເດ້ນີ້. ມັນກໍເປັນທຳມະດາ ຂຶ້ນໆລົງໆເນາະ ຄືພູເຂົານີ້ແຫຼະ ຂຶ້ນໆລົງໆ ຕັ້ງຢູ່ ເກີດຂຶ້ນ ຕັ້ງຢູ່ ດັບໄປ. ມັນອະນິດຈັງ ທຸກຂັງ ອະນັດຕາ ຈະໃຫ້ມັນທ່ຽງກໍບໍ່, ແຕ່ວ່າມັນກໍມີຍຸກ ແຕ່ລະຍຸກ. ສະນັ້ນກໍຢູ່ທີ່ພຸດທະບໍລິສັດນັ້ນແຫຼະ ຊ່ອຍກັນເບິ່ງແຍງຮັກສາ ຊ່ອຍກັນທະນຸບຳລຸງສາສະໜາ ສາສະໜາກໍຈະເລີນ. ຖ້າບໍ່ຊ່ອຍກັນກໍເສື່ອມໄປ. ມາຮອດໂຊຕະເຍເດີ ເຮົາຕ້ອງຊ່ອຍກັນເຮັດໃຫ້ສາສະໜາຈະເລີນຮຸ່ງເຮືອງສືບໄປ. ເພື່ອຫຍັງ? ເພື່ອໃຫ້ລູກຫຼານເລ່ນຫຼອນນຳພຸ້ນແຫຼະ. ສອງ ພາສະເຍ. ພາສະເຍນີ້ແປວ່າຫຍັງ? ແປວ່າຊ່ອຍກັນຮຽນ ຊ່ອຍກັນຮັກສາ ຊ່ອຍກັນຮຽນ ຊ່ອຍກັນເຜີຍແຜ່ ຊ່ອຍກັນສອນພະທຳມະວິໄນຂອງພຸດທະເຈົ້າ ໃຫ້ແຜ່ຂະຫຍາຍໄປ. ນີ້ກໍເປັນການເຜີຍແຜ່ເດ້ນີ້ນະ. ເນີ້ຍ ການຈັດງານບໍລິວາດນີ້ກໍເປັນການເຜີຍແຜ່ທຳເດ້. ໄຫວ້ພະສູດມົນ ໃຫ້ທານ ຮັກສາສິນ ໄຫວ້ພະສູດມົນ ຈະເລີນເມດຕາພາວະນາ ຟັງເທດຟັງທຳ ປະຕິບັດທຳ. ຄູບາອາຈານກະທຳໜ້າທີ່ຮັກສາວິໄນ ແມ່ອອກກະທຳໜ້າທີ່ອຸປະຖຳຄ້ຳຊູ ໄດ້ເຮັດບຸນກິລິຍາວັດຖຸຫຼາຍໆຂໍ້ ມັນກໍໄດ້ໄປນຳກັນແລ້ວເດ້ນີ້ ແມ່ນລະ ຊ່ອຍກັນເຜີຍແຜ່ສາສະໜາ. ປັກຄັນເຫ ອິດສິນັງ ທັດສັງ ແປວ່າ ຊ່ອຍກັນຍົກຍ້ອງເຊີດຊູ ເພິ່ນວ່າຊີ້ເດ້ ຍົກຍ້ອງເຊີດຊູເທີດທູນພະທຳຄຳສອນພຸດທະເຈົ້າເໝືອນທຸງວ່າຊັ້ນ ຄືທຸງນີ້ນະ ຄືທຸງໄຊ. ເພາະວ່າພະທຳຄຳສອນພຸດທະເຈົ້ານີ້ນະ ເໝືອນທຸງໄຊຂອງພະອະລະຫັນ. ຖ້າວ່າມີພຸດທະສາສະໜາ ມີພະທຳຄຳສອນຢູ່ໃສ ບ່ອນນັ້ນຊື່ວ່າມີທຸງໄຊພະອະລະຫັນ ເພິ່ນວ່າຈັ່ງຊີ້. ຊ່ອຍກັນຍົກທຸງນະ ເວລາເຂົາຕີຂ້າເສິກຊະນະ ແລ້ວກໍຍົກທຸງໄຊຂຶ້ນມາ. ອັນນີ້ເຮົາກໍຍົກທຸງຂຶ້ນມາ. ທຸງຕົວນີ້ຄືພະທຳມະວິໄນພຸດທະເຈົ້າ. ສະນັ້ນພະໄຕປິດົກລາວເຮົາກໍເຮັດຮຽບຮ້ອຍເນາະ ກໍສາມາດຈອງເອົາມາໄດ້ ເອົາມາໃຊ້ ເອົາມາສອຍ ເອົາມາອ່ານ ມາສຶກສາ ເອົາມາໄວ້ປະດັບວັດວາ ເປັນທຳມະເຈດີໄດ້ອີກແມ່ນບໍ່ລະ? ຕອນນີ້ນີ້ເພິ່ນກໍສັ່ງໃຫ້ຈອງແລ້ວເດ້ ສັ່ງຈອງກັນ ເອົາມາແຫ່ງານຕ່າງໆ ເອົາມາສູດ ເອົາມາສາທະຍາຍ ເອົາມາເທດ ເຜີຍແຜ່ຊ່ອຍກັນເນາະ. ຕໍ່ໄປເນາະ ສຸພາສິຕາທັດສາ ອິດສະໂຍ ເພິ່ນວ່າ ພະທຳພຸດທະເຈົ້ານີ້ນະ ເປັນເໝືອນທຸງຂອງພະອະລະຫັນທັງຫຼາຍ. ພະທຳວິໄນພະເຈົ້ານີ້ເໝືອນທຸງຂອງພະອະລະຫັນທັງຫຼາຍ. ສະນັ້ນມີພະທຳວິໄນເໝືອນມີທຸງພະອະລະຫັນ. ໝາຍຄວາມວ່າ ຄົນໃດໄດ້ຟັງທຳກໍດີ ໄດ້ສະແດງທຳກໍດີ ໄດ້ສຶກສາທຳກໍດີ ຜູ້ນັ້ນຖືວ່າມີທຸງໄຊພະອະລະຫັນຢູ່ຕິດໂຕແລ້ວ. ງວດນີ້ຍັງບໍ່ຊະນະແມ່ນບໍ່? ງວດນີ້ນະ ຊາດນີ້ອາດຍັງບໍ່ຊະນະ ແຕ່ຊາດຕໍ່ໄປຊິຊະນະ ຈະໄດ້ຖືທຸງໄຊພະອະລະຫັນແບບນີ້. ໝາຍຄວາມວ່າຈະໄດ້ເປັນພະອະລະຫັນວ່າຊັ້ນນີ້ນະ. ໝາຍຄວາມວ່າໄດ້ຈັບທຸງແລ້ວຕອນນີ້ນະ ແຕ່ຍັງບໍ່ທັນຊະນະກໍຈິງ ແຕ່ວ່າໄດ້ຖືທຸງນຳໜ້າໄປແລ້ວຕອນນີ້ນະເດີ. ຜ້າເຫຼືອງນີ້ກໍເປັນທຸງຫັ້ນນະ ເນຍ ຜ້າເຫຼືອງນີ້ເປັນທຸງເດ້ ເປັນທຸງພະພຸດທະເຈົ້າ ທຸງພະອະລະຫັນເດ້ ບໍ່ແມ່ນທຳມະດາເດ້. ແລ້ວສຸດທ້າຍເນາະ ທຳໂມຫິ ອິດສິນັງ ທະໂຊ ທຳໂມຫິ ເພາະວ່າພະທຳນີ້ເປັນທຸງ ເປັນທຸງໄຊຂອງພະອະລະຫັນ. ເຮົາຕ້ອງຍົກຍ້ອງເຊີດຊູໃຫ້ມັນແຜ່ຫຼາຍ. ສະໄໝພຸດທະການ ພຸດທະເຈົ້າສະແດງທຳແຕ່ລະກັນລະກັນ ຄົນບັນລຸທຳຫຼາຍໆ ນັບປະມານບໍ່ຖ້ວນ ເຫັນບໍ່ຫັ້ນນະ. ແຕ່ພໍມາເຖິງຍຸກເຮົາແລ້ວ ຄົນທີ່ມີບຸນບາລະມີຫຼາຍໆ ເພິ່ນກໍໄປພະນິບພານ ໄປສະຫວັນນິບພານໝົດແລ້ວ ກໍຍັງເຫຼືອພວກເຮົານີ້ເປັນແບບວ່າ ພາຍສ້ອຍເນາະ ພາຍສ້ອຍ. ບາລະມີເຮົາຍັງບໍ່ແກ່ ເຮົາກໍສັ່ງສົມໄປຫັ້ນນະ. ພໍພໍ້ພະພຸດທະເຈົ້າອົງຕໍ່ໄປ ກໍແມ່ນທີຂອງເຮົາເດ້ ເດີ ແມ່ນທີຂອງເຮົາແລ້ວເດ້. ສະນັ້ນຂໍຝາກຝັງຄູບາອາຈານເນາະ ຄູບາອາຈານທີ່ເປັນພະເຖລະຫົວໜ້າກໍດີ ຄູບາອາຈານທີ່ເປັນຮອງໆລົງກໍດີ ຫຼືວ່າຄູບາອາຈານທີ່ບວດໃໝ່ໃຫຍ່ລຸນ ກໍຊ່ອຍໆກັນ ຊ່ອຍກັນບວດ ຊ່ອຍກັນຢູ່ ເພາະວ່າເຮົານີ້ເລີ່ມຈະລົດນ້ອຍແລ້ວ ເປັນຊົນກຸ່ມນ້ອຍຢ່າງແທ້ຈິງເຮົານີ້ນະ ນັບມື້ນັບຈະລົດລົງ ໜຶ່ງ ຕາຍ ສອງ ບໍ່ບວດ ສິກໄປພ້ອມ ຕາຍພ້ອມ ສິກພ້ອມ ບໍ່ບວດ ນີ້ເປັນຈັ່ງໃດລະ? ລົດບໍ່? ຕາຍກໍຕາຍໄປ ສິກກໍສິກໄປ ແລ້ວບໍ່ບວດເພີ່ມ ມັນກໍລົດລົງ ລົດລົງນີ້ ໜ້າໃຈຫາຍບໍ່ລະ? ແຕ່ລະວັດ ຄູບາອົງໜຶ່ງ ສອງອົງ ບາງວັດບໍ່ມີ ໃກ້ເຂົ້າພັນສາແລ່ນໄປຊອກຄູບາອາຈານມາຈຳພັນສາ ບາງບ່ອນຈ້າງເງິນກໍຍັງບໍ່ມາ ເຮັດຈັ່ງໃດລະເຮົານີ້ ຊີ້ນະ ມັນຕ້ອງເສຍສະຫຼະບໍ່ເນາະ? ມີລູກມີຫຼານກໍເອົາມາບວດຕິ ຫຼືວ່າເຖົ້າແກ່ແລ້ວກໍມາບວດຊະ ພໍ່ຕູ້ກໍໄດ້ ພໍ່ອຸ້ຍແມ່ອຸ້ຍເຮົານີ້ເນາະ ຫຼືວ່າຊິໃຫ້ອາຈານຂັດຕິຍາເພິ່ນຈັບສະຫຼາກບໍ່? ເຮັດຄືທະຫານນີ້ນະ ຜູ້ໃດຖືກໃບເຫຼືອງໄດ້ບວດເດ້ຕູ້. ສົມມຸດວ່າປີນີ້ຊິເອົາຈັກຄົນນະ ສົມມຸດວ່າມີຜູ້ເຖົ້າຈັກຄົນ ເອົາ 60 ຂຶ້ນບໍ່ ຫຼື 50 ຂຶ້ນເນາະ? ບັດນີ້ກໍມີຜູ້ເຖົ້າ ສົມມຸດວ່າຜູ້ເຖົ້າບ້ານເຮົາ 20 ຄົນເນາະ ເອົາສອງ ເອົາສອງ ບັດເຫຼືອງສອງ ໃບເຫຼືອງນະ ມາຄົນໃສ່ບາດແມ່ນບໍ່ລະ? ໃສ່ປີ້ເຫຼືອງນະ ນອກນັ້ນກໍເປົ່າໄປ ກໍສັກເຄເທວະດາເດີ ຜູ້ໃດມີບຸນຍາທິການ ຈະໄດ້ບວດເຊີດຊູ ຮັກສາພະພຸດທະສາສະໜາ ຮັກສາອາຍຸສາສະໜາ ຊ່ອຍກັນ ກໍຂໍໃຫ້ໄດ້ໃບເຫຼືອງ. ຖ້າຜູ້ໃດຍັງບຸນບໍ່ຮອດ ກໍໃຫ້ໄດ້ໃບຂາວ ໃບເປົ່າໄປ. ແລ້ວຜູ້ໃດໄດ້ຈັບຖືກແລ້ວ ຢ່າງໜ້ອຍ 1 ພັນສາ. ເອົ້າ ບໍ່ຊັ້ນຊິມີຄົນຢູ່ບໍ່ຊັ້ນນະ ແມ່ນບໍ່ລະ? ພໍຈັບໄດ້ໃບເຫຼືອງກໍ ໂອ້ ນະ ສາທຸການເນາະ ຄູບາອາຈານກໍສາທຸ ຊະຍັນໂຕ ຫົດນ້ຳມົນໃຫ້ເລີຍ ເຈົ້າມີບຸນນາທິການແລ້ວນະ ມາບວດເລີຍ ຊິຈັດງານບວດໃຫ້ ບໍ່ຕ້ອງໃຫ້ເສຍເງິນແມ້ແຕ່ກີບດຽວ ແມ່ນບໍ່ລະ? ຈັດໃຫ້ເລີຍເນາະ ແຫ່ອ້ອມເມືອງອ້ອມບ້ານໂລດນະ ເຊີດຊູພິເສດ. ແຕ່ວ່າມື້ສິກບໍ່ແຫ່ເດ້ລະ ມື້ສິກບໍ່ແຫ່. ບາດນີ້ເນາະ ໄດ້ແລ້ວບາດນີ້ ໄດ້ແລ້ວ ຍັງພໍສອງຄົນ ມາຕື່ມກັບອາຈານເພິ່ນ ໄດ້ສາມ ແມ່ນບໍ່ລະ? ບາດນີ້ແມ່ອອກ ບາດນີ້ເບິ່ງດູແມ່ອອກ ບັດຂາວແມ່ອອກບາດນີ້ ຢ່າເສຍປຽບກັນ ປີ້ຂາວເດີແມ່ອອກເດີ. ຖ້າຜູ້ໃດຖືກປີ້ຂາວ ໄດ້ມາບວດເປັນແມ່ຂາວ ຢ່າງໜ້ອຍ 1 ພັນສາ. ເອົາຕິລະ ຖ້າເຮັດຈັ່ງຊີ້ນະ ຮັບຮອງວ່າແຕ່ລະບ້ານນີ້ບໍ່ອຶດພະດອກ. ຮອດປີໜ້ານະ ຄົບຮອບຈັບສະຫຼາກ ຈັ່ງສິກໄດ້ ໝາຍຄວາມວ່າໄດ້ຕົວແທນກ່ອນ ຈັ່ງສິກໄດ້. ຜູ້ໃດຈັບໄປແລ້ວນະ ຜູ້ໃດບວດສິກໄປແລ້ວບໍ່ເອົາ ຜູ້ທີ່ຍັງບໍ່ໄດ້ຖືກຈັບໃໝ່. ໂອ້ ຖ້າເຮັດຈັ່ງຊີ້ນະ ຂ້ອຍວ່າສຸດຍອດ ສຸດຍອດເດ້. ບາດນີ້ມີບ້ານໜຶ່ງເນາະ ອັນນີ້ບໍ່ບອກວ່າບ້ານໃດເດີ ຢາກໃຫ້ເອົາຕົວຢ່າງບ້ານນີ້. ຖ້າເວົ້າໄປກໍຄືຊິວ່າອັນນັ້ນກັນເນາະ ກະທົບກັນເນາະ. ບ້ານນີ້ອອກກົດມາ ເຖົ້າແກ່ໃນໂຮມການຈັດຕັ້ງອອກກົດນະ ຜູ້ໃດຊິໄປທຳງານຢູ່ໃສກໍຢ່າ ຜູ້ໃດຊິໄປຮຽນທີ່ອື່ນກໍຕ້ອງບວດກ່ອນ ຖ້າບໍ່ບວດບໍ່ເຊັນໃຫ້. ນາຍບ້ານເພິ່ນອອກກົດ ເຖົ້າແກ່ໃນໂຮມອອກກົດແບບນີ້ເລີຍ ຖ້າບໍ່ບວດບໍ່ເຊັນ. ໄດ້ບວດໃດ ໄດ້ມາບວດເບິດ ຈະໄປຮຽນຕໍ່ກໍໄດ້ມາບວດ ຈະໄປເຮັດການທີ່ອື່ນກໍໄດ້ມາບວດຊະກ່ອນເດ້. ທີ່ໃດ ບ້ານນັ້ນນະ ມີພະມີຈົວຢູ່ຕະຫຼອດເວລາ ບໍ່ຂາດ. ໝາຍຄວາມວ່າກ່ອນຈະແຕ່ງງານກໍຕ້ອງມາບວດອີກນະ. ກ່ອນບຽດມາບວດກ່ອນ ວ່າຊັ້ນເຂົາວ່າ ກ່ອນຈະມາບຽດຕ້ອງມາບວດກ່ອນ. ເປັນຄົນດິບຄົນດາຍບໍ່ດີ ຕ້ອງເປັນຄົນສຸກ. ໂອ້ ນະໂຍບາຍແບບນີ້ນີ້ຄັກເດ້. ລອງເບິ່ງດູ ອັນເຮົາເວົ້າກັນບໍ່ຟັງຫັ້ນນະ ບໍ່ເອົາແຕ່ສັດທາ ບໍ່ເອົາ ກໍຕ້ອງບັງຄັບກັນຈັ່ງຊີ້ແຫຼະ ແມ່ນບໍ່ລະ? ເຫັນດີບໍ່ພໍ່ຕູ້ ພໍ່ອຸ້ຍແມ່ອຸ້ຍເຮົາ ເຫັນດີບໍ່? ຍົກມືເບິ່ງດູ ເຫັນດີ. ເຮີ້ຍ ບໍ່ຍົກເວີຍ ບໍ່ກ້າຍົກເວີຍ. ເອ ປານນັ້ນເດີ ອັນອາຈານຢ່າຟ້າວສິກແມ້ ສິກມາເຮັດຫຍັງ ບໍ່ດີເດ້. ອາດຕະມາມີໝູ່ຢູ່ ໝູ່ອາດຕະມາສິກໝົດແລ້ວ. ສິກແລ້ວມາສອນເຮົາອີກ ອາຈານຢ່າສິກເປັນເດັດຂາດ ບໍ່ເປັນຕາເອົາດອກ ທຸກຊິຕາຍ. ໂອ້ຍ ມາສອນເຮົາອີກ ຍັງມີໜ້າມາສອນເຮົາໄດ້ເດ້. ກໍເລີຍບອກວ່າ ຖ້າທຸກກໍມາບວດ ບວດບໍ່ໄດ້ ວ່າ ເຊືອກຜູກຄໍ ເປົ່າຜູກສອກ ເຂົາວ່າ. ເອີຍ ສະນັ້ນຕ້ອງເສຍສະຫຼະ ແມ່ນບໍ່ລະ? ເບິ່ງພະພຸດທະເຈົ້າເຮົາເປັນຈັ່ງໃດ ສະຫຼະ ສະຫຼະລູກ ສະຫຼະເມຍ ສະຫຼະພໍ່ ສະຫຼະບັນລັງ ສະຫຼະເບິດ ອອກໄປເລີຍ ໄປຢູ່ນຳດິນກິນນຳຫຍ້າ ປະພຶດປະຕິບັດທຳ ຢູ່ນຳປ່ານຳພູ ກິນກັດຍຸງຊ່ອຍ ບໍ່ມີຫຍັງ ມີແຕ່ບໍລິຂານແປດ ໜາວກໍຕາກຝົນ ຕາກແດດ ຕາກລົມ ປະພຶດປະຕິບັດ 6 ປີ ຈັ່ງເປັນພະພຸດທະເຈົ້າ ຈັ່ງມາໂຜດສັດ. ເພິ່ນເສຍສະຫຼະຂະໜາດນັ້ນເດ້ ແມ່ນບໍ່ລະ? ເຮົານີ້ລອງຮຽນແບບເພິ່ນຈັກໜ້ອຍເບິ່ງດູ ເອົາບໍ່ຫຼາຍກໍເອົາຈັກພັນສາໜຶ່ງຊະເນາະ ແມ່ນບໍ່? ຂ້ານ້ອຍຮຽນອີ່ຫຍັງບໍ່ໄດ້ບໍ່ຈຳ ບໍ່ເປັນຫຍັງ ມາໄຫວ້ພະສວດມົນເອົານີ້ແຫຼະ. ບໍ່ເປັນຫຍັງດອກ ອາຈານເພິ່ນກໍບໍ່ບັງຄັບດອກ. ໄປໃສກໍຖືປຶ້ມໄປນຳກໍໄດ້ຕົວະ ຍາກຫຍັງ. ເອົາລະເນາະ ກໍຮ່ວມດ້ວຍຊ່ວຍກັນ ຄືເວົ້າໃຫ້ຟັງຫັ້ນລະ ຢ່າໄປຖິ້ມພາລະຈັ່ງຊີ້ເດີ. ດຽວນີ້ເຮົານີ້ຖິ້ມພາລະເດ້ ໄປໂຍນພາລະໃຫ້ຜູ້ນັ້ນຜູ້ນີ້. ພະກໍບອກ ເລື່ອງໂຍມເດ້ ຊ່ອຍກັນຕິ ໂຍມກໍບອກວ່າພະຕິ ບໍ່ເອົາແນວນີ້ນະ. ຕ້ອງຮ່ວມດ້ວຍຊ່ວຍກັນ ເຊືອກສີ່ເສັ້ນຟັນເປັນອັນດຽວກັນ ເປັນເສັ້ນດຽວກັນ ສາມັກຄີກັນ ສຸຂາສັງຄັດສາສາມັກຄີ ຄວາມພ້ອມພຽງຂອງໝູ່ຄະນະ ເປັນກ້ອນກຳລັງອັນຍິ່ງໃຫຍ່ ສາມາດຂຸດພູຖົມທະເລ ຂຸດພູກໍໄດ້ ຖົມທະເລກໍໄດ້ເນາະ. ສາມັກຄີກັນນີ້ສຳຄັນ. ເນຍ ຄູບາອາຈານກໍເຕົ້າໂຮມກັນ ອຸປາສົກອຸບາສິກາກໍເຕົ້າໂຮມກັນ ສາສະໜາກໍຈະໄດ້ໄປໄດ້ດີ. ຈະສືບທອດໄປ ຢ່າໃຫ້ສາສະໜາຕ້ອງມາເສື່ອມກັບພວກເຮົານີ້. ຕໍ່ ຈຸດທຽນຕໍ່ໄປ ມັນຊິມອດແລ້ວກໍຕໍ່ ຕໍ່ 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 ຊົ່ວລູກຊົ່ວຫຼານ. ສະນັ້ນເດີ ຂໍຝາກ ມີລູກມີຫຼານກໍເອົາມາບວດແດ່ ແລ້ວກໍມີພໍ່ມີແມ່ກໍເອົາມາບວດແດ່ ມີຜົວນະ ໃຊ້ບໍ່ ງານບໍ່ໄດ້ນະ ເອົາມາບວດໂລດ. ຢ່າງໜ້ອຍກໍມາເຝົ້າວັດກວດຕາດນີ້ໄດ້ເດ້ ຂ້ອຍວ່າ ແມ່ນບໍ່ລະ? ຫຼືວ່າຜູ້ໃດເມຍຕາຍຜົວຕາຍກໍເອົາມາບວດຊະ ບວດໃຫ້ຜົວໃຫ້ເມຍຈັກພັນສາໜຶ່ງກໍຍັງດີເນາະ. ບວດໃຫ້ພໍ່ໃຫ້ແມ່ນະ. ອາດຕະມາໄປຢູ່ບ້ານໜຶ່ງເດີ ອັນນີ້ເດີ ເວົ້າສູ່ຟັງຕໍ່ອີກເດີ ເປັນຕາເຮັດອັນດີໆນະ ອັນແນວບໍ່ດີຍັງໄປກັອບເອົາມາເດ້ ຂ້ອຍຊັງໆເດ້ຂ້ອຍນະ. ເອົາໄປເຮັດແນວບໍ່ດີແລ້ວໄປກັອບຂອງເຂົາມາ ອັນແນວດີໆຄວນຈະກັອບມາ ແມ່ນບໍ່ລະ? ມີບ້ານໜຶ່ງຂ້ອຍໄປຢູ່ນຳເຂົາເຈົ້າ ເອະ ບ້ານນີ້ຄືມີ ວັດນີ້ຄືມີແມ່ຂາວຫຼາຍແທ້ ກໍເລີຍສົງໄສ ກໍຖາມເຂົາເນາະ ມີແມ່ອອກ ແມ່ອອກຂາວນະ 15 16 17 ມີເບິດທຸກລຸ້ນ ເຂົາເຈົ້ານະ. ເອົ້າ ແລ້ວໝູ່ເຈົ້າບວດມາເຮັດຫຍັງ ເປັນສາວເປັນແສຢູ່ນີ້? ໂອ້ ກໍບວດແຫຼະເນາະ ໝູ່ບ້ານຂ້ານ້ອຍມັນເປັນຈັ່ງຊີ້ເດ້ອາຈານ ພໍ່ແມ່ຕາຍນະ ຖ້າບໍ່ມີລູກຊາຍເດ້ ລູກສາວໄດ້ບວດໃດ໋. ອ້າວ ຫາກໍໄດ້ເຫັນເວີຍ ໝາຍຄວາມວ່າຖ້າບໍ່ມີລູກຊາຍບວດນີ້ນະ ຕ້ອງໃຫ້ລູກສາວມາບວດ ຈູງພໍ່ຈູງແມ່ ຢ່າງໜ້ອຍ 1 ພັນສາ. ໂອ້ ສາທຸ ຂ້ອຍກໍວ່າຊີ້ລະເນາະ. ໂອ້ ດີໆ ແບບນີ້ຂ້ອຍຊິກັອບເດີ ຊິກັອບໄປເບິ່ງກັນເດີ. ຂ້ອຍກໍຈຳໄວ້ເທົ່າຊຸມື້ນີ້ແຫຼະ. ສະນັ້ນນະ ຜູ້ຍິງກໍສາມາດບວດນະ ບວດເປັນແມ່ຂາວຖືສິນແປດ ອຸທິດສ່ວນບຸນກຸສົນໃຫ້ພໍ່ໃຫ້ແມ່ໄດ້ຄືກັນເດີ. ຍັງວ່າໃຫ້ຕ້ອງຮ່ວມດ້ວຍຊ່ວຍກັນໄປນຳກັນນະ ໄປໃຫ້ໄປນຳກັນ ເຮັດນຳກັນນະ. ຖ້າຕ່າງຄົນຕ່າງເຮັດ ມັນແຕກແຍກກັນ ມັນບໍ່ມີພະລັງ ເຂົ້າໃຈບໍ່ລະ? ປັດຈຸບັນນີ້ນະ ສາສະໜາໜ້າຈະຈະເລີນກວ່ານີ້ ເພາະວ່າວັດຖຸອີ່ຫຍັງມັນງ່າຍແມ່ນບໍ່ລະ? ເທັກໂນໂລຢີມັນສະບາຍ ອັນສ້າງກໍບໍ່ໄດ້ຍາກແມ່ນບໍ່? ມັນມີປູນມີເຫຼັກມີຫຍັງເບິດ. ເຮັດໄດ້ງ່າຍໆ ແຕ່ກ່ອນມັນຍາກເດ້ ເຮັດອີ່ຫຍັງກໍໄດ້ເນາະ ລົດແກ່ລົດລາກກໍບໍ່ຍາກບໍ່ສາຍ ເຮັດຫຍັງກໍງ່າຍ ດຽວນີ້ນະ ມັນໜ້າຈະຈະເລີນສາສະໜາເຮົານີ້ນະ ແຕ່ວ່າຕົງກັນຂ້າມ ເປັນຫຍັງຄ່ອຍຊິເສື່ອມລົງແບບນີ້? ເຮົາເບິ່ງແຕ່ວັດນັ້ນງາມຢູ່ ແຕ່ວ່າບໍ່ມີພະຕິລະ ບໍ່ມີພະເຈົ້າພະສົງຢູ່. ພໍ່ຕູ້ວ່າປະເທດລາວເຮົານີ້ວັດຮ້າງຈັກວັດ? ຮູ້ບໍ່? ມີວັດຮ້າງຈັກວັດປະເທດລາວເຮົານີ້? ຈົນທາງສູນກາງເພິ່ນບໍ່ຢາກອະນຸຍາດແລ້ວເດ້ ດຽວນີ້ນະ ສ້າງວັດໃໝ່ນີ້ນະ. ເຂົາເຈົ້າ ເຮົາໄປຂໍອະນຸຍາດວັດ ເພິ່ນວ່າຈັ່ງຊີ້ເດ້ ສ້າງອີ່ຫຍັງກະດໍ້ກະເດ້ຍແທ້ ວັດຮ້າງບັກຫຼາຍໆ ຊິສ້າງເປັນຫຍັງກະດໍ້ ວັດຮ້າງຍັງບັກຫຼາຍໆວັດ ຍັງບໍ່ມີພະຢູ່ ຊິໄປສ້າງຕື່ມເຮັດຫຍັງ? ເຂົາເວົ້າຊີ້ເດ້ ດຽວນີ້ນະ ເຂົາຈະບໍ່ຢາກເຮັດນະ. ຖ້າແນ່ຈິງກໍຫາພະໄປຢູ່ໃຫ້ຄົບແນ່ ວັດຮ້າງ ວ່າແນວນີ້ເດ້. ສະນັ້ນຂ້ານ້ອຍນີ້ນະ ເຄີຍຢາກສະເໜີເນາະ ຄູບາອາຈານຜູ້ປົກຄອງຫັ້ນນະ ບ້ານໃດບໍ່ມີຫັ້ນນະ ບໍ່ມີພະນະ ຢາກໃຫ້ໄປຫາໄປໃສ່ເຂົາເຈົ້າແດ່ນະ ໄປຊ່ອຍ ຄືໄປກະໄປບີບຄໍ ຄືຂ້ານ້ອຍເວົ້າຫັ້ນແຫຼະ ເອົາຄູບາອາຈານໄປຈຳພັນສາ ແລ້ວກໍບີບຄໍຊາວບ້ານມາບວດນຳຈັ່ງຊີ້. ບ້ານໝູ່ເຈົ້າໃດ ວ່າຈັ່ງຊີ້ແມ່ນບໍ່ລະ? ຮູ້ຈັກບໍ່ ບ້ານໝູ່ເຈົ້າໃດນີ້ ບ້ານໝູ່ເຈົ້າໃດ ໝູ່ເຈົ້າຕ້ອງຮັບຜິດຊອບເດ້. ເວົ້າຈັ່ງຊີ້ເດ້ ໝູ່ເຈົ້າສ້າງວັດນະຖືກແລ້ວ ແຕ່ໝູ່ເຈົ້າບໍ່ສ້າງຄົນ ບໍ່ສ້າງພະ ເອົາຕິລະ ໝູ່ເຈົ້າຕ້ອງມາບວດປ່ຽນກັນມາ ນີ້ ຕ້ອງຊ່ອຍ ຮ່ວມດ້ວຍຊ່ວຍກັນຈັ່ງຊີ້ ແມ່ນບໍ່ລະ? ຖ້າເປັນຈັ່ງຊີ້ນີ້ ມັນຊິອຶດບໍ່ພະນະ? ຂ້ອຍວ່ານະ ລອງຄິດນຳກັນເບິ່ງດູ. ຊອກໃຫ້ຢູ່ ແຕ່ວ່າເຈົ້າຕ້ອງມາບວດນຳຂ້ອຍ ມີຂໍ້ອັນນີ້ ຕົກລົງແນວນີ້ ຂ້ອຍໄປຈຳພັນສາໃຫ້ຢູ່ ແຕ່ວ່າເຈົ້າກໍຕ້ອງມາບວດນຳຂ້ອຍ ຢ່າງໜ້ອຍສອງສາມຄົນ ເອົາບໍ່ລະ? ຖ້າເອົາກໍຕົກລົງ ຖ້າບໍ່ເອົາກໍບໍ່ຕົກລົງ ແມ່ນບໍ່? ເອົາລະເນາະ ເວົ້າໄປເວົ້າມາ ມື້ນີ້ກໍໄດ້ເວົ້າເລື່ອງປະລິວາດ ກໍເປັນການຊຳລະສິນຂອງພະ ກໍມີຫຼາກຫຼາຍ ຫຼາກຫຼາຍເລື່ອງລາວຕ່າງໆເນາະ. ຄູບາອາຈານທີ່ເຄີຍເຂົ້າແລ້ວກະຄົງຈະເຂົ້າໃຈດີ. ສຳລັບຄູບາອາຈານທີ່ບວດເຂົ້າມາໃໝ່ ເປັນຜູ້ໃໝ່ໃນສາສະໜາ ກໍອາດຈະຍັງງົງໆຢູ່ ລອງຟັງໄປ ເຂົ້າໄປ ຟັງໄປ ເຮັດໄປ ໄປຫຼາຍໆໝ່ອງຫຼາຍໆທີ່ ກໍຄ່ອຍໆຊິຈຳໄດ້ ແລະ ຊຳນານຂຶ້ນພຸ້ນນະ ນະ. ຢ່າສູ່ທໍ້ ຢ່າສູ່ຖອຍ ອົດທົນສູ້ຊົນ ເພື່ອຕົວເອງ ເພື່ອສາສະໜາ ໃຫ້ຮ່ວມດ້ວຍຊ່ວຍກັນ ຄືວ່າແລ້ວກະ ການບັນຍາຍທຳມາກໍຄິດວ່າໜ້າຈະພໍສົມຄວນແກ່ການລະເວລາແລ້ວເນາະ ຂ້ານ້ອຍເນາະ. ສຸດທ້າຍກໍຈັ່ງຊີ້ຂ້ານ້ອຍ ຫຼັງຈາກຂ້ານ້ອຍຈົບລົງໄປ ກໍອົງໃດມີບັນຫາຢາກຈະຖາມ ກໍນິມົນໄດ້ເນາະ. ກໍຂໍອະນຸໂມທະນາສາທຸກັບພໍ່ແມ່ຄູບາອາຈານທຸກອາດອົງ ແລະ ກໍຕະຫຼອດເຖິງອອກຕົນຍາດໂຍມທີ່ຕັ້ງຈິດຕັ້ງໃຈມາຟັງການບັນຍາຍໃນມື້ນີ້. ກໍຂໍອຳນາດຄຸນພະສີລັດຕະນະໄຕ ຈົ່ງປົກປ້ອງຄຸ້ມຄອງໃຫ້ຄູບາອາຈານຢູ່ເຢັນເປັນສຸກ ຢູ່ໝັ້ນຢູ່ຍືນໃນພຸດທະສາສະໜາ. ຈົ່ງປົກປ້ອງຄຸ້ມຄອງອຸບາສົກອຸບາສິກາ ອອກຕົນຍາດໂຍມໃຫ້ຢູ່ດີມີສຸກ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຢູ່ເຢັນເປັນສຸກທັງກາຍກໍດີໃຈກໍດີ. ທ່ານປາດຖະໜາສິ່ງໃດ ຈະເປັນມະນຸດສົມບັດກໍດີ ສະຫວັນສົມບັດກໍດີ ນິບພານສົມບັດກໍດີ ຄືລາບຍົດສັນລະເສີນສຸກ ມີອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະ ສາມສົມບັດ. ອາດຈະປາດຖະໜາສິ່ງໜຶ່ງປະການໃດ ໃຫ້ໄປທາງທີ່ຊອບ ປະກອບດ້ວຍທຳ ຈະນຳຕົນໃຫ້ພົ້ນທຸກແລ້ວ ກໍຂໍຄວາມປາດຖະໜາທຸກສິ່ງທຸກປະການ ຈົ່ງສຳເລັດ ຈົ່ງສຳເລັດໃນທີ່ທຸກສະຖານ ໃນການທຸກເມື່ອດ້ວຍເທີ້ນ. ເອົາອົງໃດ